ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ສົມແສງ ປີຊາດ ເພັດເມືອງລາວ ເປັນ CEO ຂອງບໍລິສັດ ພາສໂກລາວ ທ່ານເນາະ. ມື້ນີ້ເຮົາມາພົບກັນທ່ານ ເຊັ່ນເກົ່າເຊັ່ນເຄີຍ ກັບລາຍການດີໆ ທ່ານ ລາຍການເລື່ອງລາວການເຮັດທຸລະກິດເຄືອຂ່າຍ ເຮັດຈັ່ງໃດໃຫ້ປະສົບຄວາມສຳເລັດຢ່າງຍິ່ງໃຫຍ່ເນາະ ເປັນລາຍການ CEO Talk CEO ພາລົມທ່ານ. ມື້ນີ້ເຮົາພົບກັນເຊັ່ນເກົ່າເຊັ່ນເຄີຍເນາະ ໃນໜ້າໄລ. ສະນັ້ນ ຜູ້ໃດກໍຕາມເນາະ ເຂົ້າມາແລ້ວມື້ນີ້ກໍຢ່າລືມກົດໄລ ກົດແຊ ກົດຫົວໃຈທ່ານເນາະ ກົດໄລ ກົດແຊ ກົດຫົວໃຈ ສົ່ງຕໍ່ເລື່ອງລາວດີໆແບບນີ້ໃຫ້ກັບທີມງານຂອງທ່ານເນາະ. ມື້ນີ້ຂ້າພະເຈົ້າຈະມາແຈ້ງຂ່າວໆເນາະ ເລື່ອງລາວຂອງກິດຈະກຳຕ່າງໆຂອງບໍລິສັດ ພາສໂກລາວເນາະ ທີ່ເຮົາກຳລັງຂັບເຄື່ອນຢູ່ເນາະ ແລ້ວກໍເປັນແຜນຂອງປີ 2026 ນັ້ນກໍຄືແຜນປີໜ້າເນາະ ວ່າມີຫຍັງແດ່ ເລີ່ມຕົ້ນຕັ້ງແຕ່ມື້ນີ້ເປັນຕົ້ນໄປແຫຼະເນາະ ວ່າເຮົາມີກິດຈະກຳຫຍັງແດ່ເນາະ ພາທີມງານທ່ຽວຫຍັງແດ່ ໄປໃສແດ່ເນາະ ຕາມນະໂຍບາຍຂອງ ພາສໂກລາວ ເນາະ. ຕອນນີ້ຂໍອະນຸຍາດນິດໜຶ່ງ ຂໍອະນຸຍາດນິດໜຶ່ງເນາະ ກຳລັງລິງກ່ອນເນາະ. ໃຜເຂົ້າມາແລ້ວກໍຢ່າລືມກົດໄລ ກົດໃຈກັນແລ້ວກັນເນາະ ຫຼືວ່າຜູ້ໃດມີເປົ້າໝາຍທີ່ຈະຊື້ສິນຄ້າ ມີເປົ້າໝາຍຊື້ສິນຄ້າກໍສາມາດຊື້ໃນໜ້າໄລໄດ້ເລີຍເນາະ ຫຼືວ່າຜູ້ໃດຊື້ສິນຄ້າແລ້ວໃນບິນມື້ນີ້ເນາະ ທີ່ສຳນັກງານ ກໍຢາກໄດ້ຂອງແຈກຂອງແຖມເດີ ຢາກໄດ້ຂອງໄປໃຊ້ຟຣີ ກໍສາມາດທີ່ຈະພິມໄວ້ຢູ່ໃນໜ້າໄລໄດ້ເຊັ່ນກັນເນາະ ເພື່ອຮັບລາງວັນຕ່າງໆ. ຂໍອະນຸຍາດນິດໜຶ່ງເນາະ ຂໍອະນຸຍາດແຊໄລນີ້ໃຫ້ກັບທີມງານຂອງເຮົາກ່ອນເດີ ເພາະວ່າຫຼາຍຄົນເນາະ ບໍ່ທັນໄດ້ເຂົ້າມາເທື່ອເນາະ ບໍ່ທັນເຂົ້າມາ ບໍ່ທັນຮູ້ວ່າເຂົ້າມາແລ້ວເດີ ຕ່າງໆຫັ້ນນະ. ມື້ນີ້ກະຄືແຈ້ງໄວ້ເນາະ ຫົວຂໍ້ຫຼັກໆມື້ນີ້ຈະຄຸຍກັນຄື ຈະເປັນເລື່ອງລາວຂອງແຜນການຂັບເຄື່ອນເນາະ ທຸລະກິດ ເອີ້ນວ່າແຜນໃນປີ 2026 ເຮົາມີແຜນອີ່ຫຍັງແດ່ເນາະ ທີ່ຈະເດີນຕໍ່. ເຊິ່ງມື້ນີ້ເຮົາກໍໄດ້ປະຊຸມກັນຢູ່ທີ່ຫ້ອງປະຊຸມເນາະ ຊັ້ນ 3 ລຽບຮ້ອຍເນາະ. ມື້ນີ້ເປັນການວາງແຜນງານຂັບເຄື່ອນອົງກອນ ຂັບເຄື່ອນອົງກອນຈັ່ງໃດ ພາທີມງານໄປຈັ່ງໃດເນາະ ຢູ່ໃນແຜນປີ 2026 ເຊິ່ງຫຼັກໆແລ້ວເຮົາກໍຊິມີແຜນທຸກໆປີວ່າຊັ້ນເນາະ. ແຕ່ລະປີເຮົາມີແຜນຢູ່ແລ້ວ ບໍລິສັດເຮົາມີແຜນຊັດເຈນໃນການຂັບເຄື່ອນແຕ່ລະປີ ແຕ່ລະປີ ແຕ່ລະປີ ເຊິ່ງພາຍໃຕ້ສາມແຜນຍຸດທະສາດຂອງບໍລິສັດ ຄືແຜນຄົນ ແຜນງານ ແລະ ແຜນເງິນ. ເຮົາຂັບເຄື່ອນ ມີລະບົບ ມີລະບຽບ ມີອົງກອນ ມີແນວທາງທີ່ຊັດເຈນທີ່ສຸດໃນການເຄື່ອນ. ເຮົາຈະບໍ່ຂັບເຄື່ອນແບບທົ່ວທິດທົ່ວແດນວ່າຊັ້ນຊະ. ເຮົາມີຂັ້ນມີຕອນ ແລະ ມີຍຸດທະສາດໃນແຕ່ລະປີ ແຕ່ລະປີເນາະ. ປີນີ້ເຮົາເຮັດຫຍັງ ປີຮືເຮັດຫຍັງ ປີຕໍ່ໄປເຮັດຫຍັງຊີ້ ເຮົາກໍມີແຜນເປັນຂໍ້ ເປັນຂໍ້ ເປັນຂໍ້ໄປຊັ້ນເນາະ. ບໍ່ແມ່ນວ່າເຮົາຊິເຮັດແບບວ່າບໍ່ຮູ້ຫຍັງຊີ້ ຫຼືວ່າເຮັດທຸລະກິດແບບວ່າບໍ່ມີແບບ ບໍ່ມີແຜນຊີ້ນະ. ຕື່ນມາຈະຄ່ອຍວ່າກັນຊີ້ບໍ່ໄດ້ຊັ້ນເນາະ. ເຮົາມີແຜນທຸກກະບວນການ ເຮົາມີແຜນທີ່ຈະເຄື່ອນແລ້ວເນາະ. ເຮົາມີແຜນຈະເຄື່ອນແຕ່ລະປີ ແຕ່ລະປີແລ້ວ ເຊິ່ງຕັ້ງແຕ່ປີທີ່ເຮົາຈົດທະບຽນບໍລິສັດມາ ເຮົາກໍມີແຜນຕະຫຼອດ. ເຮົາກໍມີແຜນວ່າແຕ່ລະປີນີ້ແຜນບໍລິສັດເຮັດຫຍັງເນາະ. ຄືຢ່າງປີ 2023 ເນາະ ເຮົາເລີ່ມຕົ້ນເດ້ ໃນນາມຂອງບໍລິສັດ ພາສໂກລາວ ເຮົາເລີ່ມຕົ້ນຕັ້ງແຕ່ປີ 2023 ເນາະ. ແຕ່ວ່າໃນຄວາມເປັນຈິງແລ້ວຄືທຸລະກິດຂອງເຮົານີ້ເນາະ ໂດຍຄວາມເປັນນັກທຸລະກິດເຄືອຂ່າຍຂາຍຕົງຂອງຂ້າພະເຈົ້າ ລວມທັງໝົດກໍ 10 ກວ່າປີເນາະ 18 ປີ ເຮົາກໍເຄື່ອນມາຢູ່ແລ້ວວ່າຊັ້ນຊະ. ແຕ່ວ່າພໍມາຮອດຈັງຫວະເວລາມັນເໝາະສົມເນາະ ເຮົາມີລະບົບ ມີນະໂຍບາຍ ມີແນວທາງທີ່ຊັດເຈນແລ້ວຊີ້ ເຮົາມີນະໂຍບາຍສ່ວນຕົວເຮົາແລ້ວຊີ້ ເຮົາບໍ່ສາມາດໄປເຮັດງານພາຍໃຕ້ອົງກອນຂອງຜູ້ໃດໄດ້. ຍ້ອນອີ່ຫຍັງ? ຍ້ອນວ່າເຮົາຄິດຕ່າງກັນຊັ້ນ ເຮົາຄິດແບບໜຶ່ງ ຄົນອື່ນຄິດແບບໜຶ່ງຊີ້ນະ. ເມື່ອເຮົາຄິດແບບນັ້ນແລ້ວ ເຮົາກໍບໍ່ສາມາດທີ່ຈະໄປຮ່ວມງານນຳຜູ້ອື່ນວ່າຊັ້ນຊະເນາະ ນອກຈາກສ້າງນະໂຍບາຍແລ້ວກໍເດີນເອງເທົ່ານັ້ນເນາະ. ເມື່ອເຮົາສ້າງນະໂຍບາຍເດີນເອງແລ້ວ ເຮົາກໍມີແຜນຊັດເຈນເປັນຂໍ້ ເປັນຂໍ້ ເປັນຂໍ້ ເຊິ່ງເຮົາກໍໃຊ້ສາດ ແລະ ສິນ ໜຶ່ງ ປະສົບການຂອງຕົວເອງຜ່ານມາ ສອງ ກໍຄືຄວາມຮູ້ທີ່ເຮົາໄດ້ບັນລຸມາແຫຼະ ເຮົາມາຕໍ່ຍອດຕ່າງໆ ມາເປັນທຸລະກິດຂອງເຮົາ ກໍຄື ພາສໂກລາວ ເນາະ. ໃຫ້ຊັດເຈນທີ່ສຸດ ເດີນກໍງ່າຍ ເພາະເຮົາໃຊ້ແນວທາງເຮົາເອງຊັ້ນເນາະ ລິງແນວທາງເຮົາເອງ ຂັບເຄື່ອນແນວທາງເຮົາເອງ ເຮົາບໍ່ໄດ້ຂັບເຄື່ອນພາຍໃຕ້ແນວທາງຂອງຜູ້ໃດ ເຊິ່ງກໍເປັນເລື່ອງລາວທີ່ດີມາກໆເນາະ. ຂັບເຄື່ອນມາປັດຈຸບັນນີ້ທຸກທ່ານເນາະ ຄັນຕາມປະສົບການຂອງຂ້າພະເຈົ້າຢູ່ໃນວົງການນີ້ແມ່ນ ວົງການເຮົາຂັບເຄື່ອນມາກໍຄື 18 ປີແລ້ວຊັ້ນເນາະ. ໃນວົງການຂ້າພະເຈົ້າຂັບເຄື່ອນມາ 18 ປີແລ້ວ ກໍຖືວ່າສົມຄວນເນາະ ທີ່ຈະພ້ອມທີ່ຈະເຕີບໂຕເຕີບໃຫຍ່ຊັ້ນເນາະ. ແຕ່ຖາມວ່າປະສົບການຈິງໆ ລວມ 18 ປີ ແຕ່ພໍມາເປີດເປັນບໍລິສັດ ພາສໂກລາວ ນີ້ ຈັກປີແລ້ວເຮົາຂັບເຄື່ອນມາ ຂັບເຄື່ອນໃນນາມ ພາສໂກລາວ ປັດຈຸບັນນີ້ແມ່ນເລີ່ມແຕ່ປີ 2023 2023 ກໍໄລ່ດິ 23 ກໍໄລ່ໄປ 24 25 2 ປີ ສະແດງບໍ່ທັນດົນເດ້ ໃນນາມຂອງ ພາສໂກລາວ ເຮົາກຳລັງຊິກ້າວເຂົ້າສູ່ປີທີ 3 ນັ້ນເອງເນາະ. ກຳລັງກ້າວເຂົ້າສູ່ປີທີ 3 ເທົ່ານັ້ນເອງທ່ານເນາະ. ແຕ່ວ່າ ເຮົາກໍມີວິທີການ ຫຼືວ່າມີແນວທາງໃນການຂັບເຄື່ອນເຮົາທີ່ຊັດເຈນເນາະ. ເຮົາມີແຜນງານຂອງເຮົາຢູ່ສາມແຜນຍຸດທະສາດໃນການເຄື່ອນເນາະ. ເລີ່ມຕົ້ນຈາກແຜນທຳອິດທີ່ເຮົາເຄື່ອນ ຄືແຜນຄົນກ່ອນ, ຕໍ່ມາເຮົາມາເຄື່ອນແຜນງານ, ຕໍ່ມາຈຶ່ງເຄື່ອນແຜນເງິນ. ແຜນຄົນໝາຍຄວາມວ່າຫຍັງ? ກໍຄືແຜນໃນການສ້າງຄົນ, ສ້າງທີມ, ສ້າງອົງກອນ ໃຫ້ຄົນເຮົາແຕ່ລະກຸ່ມແຕ່ລະທີມເກີດມີຄົນທີ່ຮັກ ແລ້ວກະພ້ອມທີ່ຈະມີເລືອດເນື້ອຂອງພາສາກູລາເຮົາຢູ່ນຳກັນກ່ອນ. ຫຼັງຈາກເມື່ອແຜນຄົນເຮົາຊັດເຈນແລ້ວ, ເຮົາຈັ່ງມາວາງແຜນງານກັບອົງກອນເນາະ ວ່າເຮົາຊິພາກັນສ້າງອາຊີບຈັ່ງໃດເນາະ, ມີແຜນງານທີ່ຈະຫາເງິນຈັ່ງໃດ, ມັນກໍເປັນຂັ້ນອີກສະເຕັບຕໍ່ມາເນາະ. ສະນັ້ນມັນກໍມີຂໍ້ໆຂອງເຮົາໄປເນາະ. ຫຼັງຈາກທີ່ແບບວ່າແຜນຄົນເຮົາຊັດເຈນແລ້ວ, ແຜນງານເຮົາຊັດເຈນແລ້ວ, ຕໍ່ໄປແມ່ນເຮົາຂັບເຄື່ອນແຜນເງິນ. ຄຳວ່າແຜນເງິນກໍຄືແຜນທີ່ຈະສ້າງລາຍໄດ້ເຂົ້າກະເປົາເນາະ, ເຂົ້າກະເປົາເຮົາ, ເຂົ້າກະເປົາທີມງານ, ເຂົ້າກະເປົາອົງກອນ. ອັນນີ້ຄືແຜນເຮົາຊັດເຈນຢູ່ແລ້ວເນາະ. ສະນັ້ນມາເບິ່ງແຕ່ລະປີ, ແຜນງານ, ແຜນທີ່ເຮົາວາງແຜນແຕ່ລະປີນີ້ ນັບຕັ້ງແຕ່ປີ 2023 ເຮົາກໍເລີ່ມຕົ້ນທຳອິດກໍຄືການສ້າງລະບົບໂຮງຮຽນຂຶ້ນມາ. ທີ່ຈິງໂຮງຮຽນເຮົາກໍມີປະສົບການມາ 10 ກວ່າປີຢູ່ແລ້ວນະ. ທີ່ຈິງລະບົບໂຮງຮຽນເຮົາ ເຮົາມີປະສົບການທັງໝົດ 10 ກວ່າປີ, ເຮົາຮູ້ບັນຫາທຸກທ່ານ. ລະບົບໂຮງຮຽນຂອງເຮົານີ້ສ້າງຕັ້ງຂຶ້ນພາຍໃຕ້ທີ່ແບບວ່າເຮົາເບິ່ງຈາກບັນຫາ, ບັນຫາຂອງໃຜ? ຂອງສະມາຊິກ, ຂອງທີມງານ, ຂອງອົງກອນ, ຂອງລູກຄ້າເນາະ ວ່າເຂົາເຈີບັນຫາຈາກລູກຄ້ານີ້ ເຂົາຕ້ອງການອີ່ຫຍັງ, ເຂົາມີບັນຫາຫຍັງ, ເຂົາຈະແກ້ໄຂບັນຫາແນວໃດ ຖ້າເປັນລູກຄ້າ. ຖ້າເປັນຄູ່ຄ້າເດ, ຄູ່ຄ້າເຂົ້າສູ່ທຸລະກິດນີ້ ເຂົາຕ້ອງການແກ້ໄຂບັນຫາແນວໃດ? ເຂົາມີບັນຫາຫຍັງ ຊິແກ້ຈັ່ງໃດ? ແລ້ວກໍຄູ່ຄ້າມັນມີຈັກກຸ່ມຄົນ? ຄູ່ຄ້ານີ້ວ່າມັນຈະມີນາຍໜ້າຜູ້ເຊື່ອມເນາະ, ແລ້ວກໍມີຜູ້ຂາຍ, ຜູ້ຂະຫຍາຍ, ຜູ້ນຳວິຊາການ, ຜູ້ບໍລິຫານ. ຊຶ່ງຄູ່ຄ້າດັ່ງກ່າວນີ້ ແຕ່ລະຄົນກໍມີວັດຖຸປະສົງຂອງແຕ່ລະຄົນທີ່ແຕກຕ່າງກັນໄປ. ໃຜເຂົ້າມາກໍ ເຂົາກໍຕ້ອງການຈະຕອບສະໜອງປະໂຫຍດຂອງເຂົາຊັ້ນເນາະ, ໃຜມາກໍຕ້ອງການຕອບສະໜອງປະໂຫຍດຂອງຕົວເອງ. ບໍ່ມີໃຜມາແລ້ວຕອບສະໜອງຜູ້ອື່ນ, ເພາະວ່າຖ້າຜູ້ໃດມາແລ້ວຄິດແຕ່ຈະໄປຕອບສະໜອງຜູ້ອື່ນ ສະແດງວ່າຜູ້ນັ້ນເປັນຄູ່ຄ້າບໍ່ທຳມະດາເນາະ, ເຂົາຈະກາຍເປັນນັກການຕະຫຼາດແບບມີຄວາມຮູ້ຄວາມສາມາດແລ້ວ ເຂົາຈັ່ງຄ່ອຍຄິດແນວນັ້ນ. ສ່ວນຫຼາຍຄົນເຂົ້າມາປັບນີ້ ເຂົາຊິເຂົ້າມາປຶບ ກໍຫາວິທີຕອບສະໜອງເລື່ອງຂອງຕົວເອງ, ຢາກໃຫ້ໝູ່ມາແກ້ໄຂບັນຫາໃຫ້ຕົວເອງ, ຢາກໃຫ້ໝູ່ມາຕອບສະໜອງກິເລດຕັນຫາຂອງຕົວເອງ. ສ່ວນຫຼາຍຈະເປັນແບບນີ້. ໜ້ອຍນັກທີ່ຈະເຂົ້າມາປັບ ແລະ ຄິດເຖິງບັນຫາຂອງຜູ້ອື່ນ, ຄິດເຖິງຜົນປະໂຫຍດຂອງຜູ້ອື່ນຊີ້ ໜ້ອຍນັກ. ເພາະວ່າຖ້າຜູ້ໃດຄິດເຖິງບັນຫາຂອງຜູ້ອື່ນ ແລະ ຫາວິທີແກ້ໄຂ ຫຼືວ່າຫາວິທີຕອບສະໜອງບັນຫາຂອງຜູ້ອື່ນ, ແກ້ໄຂບັນຫາຜູ້ອື່ນ, ປະໂຫຍດຂອງຜູ້ອື່ນ ເຮົາໄປຕອບສະໜອງໄດ້, ຜູ້ນັ້ນເປັນນັກການຕະຫຼາດເນາະ. ສະນັ້ນ ສ່ວນຫຼາຍນີ້ ຄົນເຂົ້າມາເຂົາບໍ່ແມ່ນແບບນັ້ນເດ້ ເຫັນບໍ່? ສະນັ້ນ ມັນຄືກັບຖານທີ່ເຮົາຄິດຢູ່ຊັ້ນເນາະ. ສະນັ້ນ ບໍລິສັດເຮົານີ້ເອົາປະສົບການ 10 ກວ່າປີມາຕັ້ງຖານວ່າ ເຮົາໄປເບິ່ງບັນຫາອຸປະສັກຕ່າງໆຂອງຄົນໃນອົງກອນ ວ່າຄົນໃນອົງກອນແຕ່ລະກຸ່ມ ແຕ່ລະກຸ່ມນີ້ເຂົາເປັນຄົນຈັ່ງໃດ, ເຂົາເປັນລູກຄ້ານີ້ ລູກຄ້າແບບໃດ? ລູກຄ້າເປັນລູກຄ້າຂາຈອນບໍ່ ຫຼືເປັນລູກຄ້າຂາປະຈຳ? ຈັ່ງຊີ້ນະ. ບັດຄັນເຂົາເປັນລູກຄ້າຂາຈອນນີ້ ກໍຄືເຂົາຕ້ອງການຫຍັງ? ເຂົາຕ້ອງການແຕ່ຜົນປະໂຫຍດທາງສິນຄ້າ ຊັ້ນເນາະ. ເຂົາຕ້ອງການແຄ່ນີ້ ຜົນປະໂຫຍດທີ່ຕອບສະໜອງເຂົາຢ່າງດຽວ, ຕອບສະໜອງສຸຂະພາບເຂົາ, ຕອບສະໜອງຜົນຜະລິດຂອງກະເສດຕະກອນຂອງເຂົາ, ຄັນເຮົາຂາຍປຸ໋ຍຊີ້ນະ. ລູກຄ້າເຂົາຕ້ອງການແຄ່ນີ້ ແລະ ເຂົາກໍມີໜ້າທີ່ຊື້ ເພາະເຂົາມອງເຫັນວ່າຜົນປະໂຫຍດຂອງຜະລິດຕະພັນເຮົານີ້ຈະໄປແກ້ໄຂບັນຫາໃຫ້ກັບເຂົາໄດ້ ເຂົາກໍໄດ້ຊື້. ຊື້ແລ້ວກໍສັງເກດໄປນຳ, ຊື້ແລ້ວໄປໃຊ້ກ່ອນ, ໃຊ້ກ່ອນດົນໆມາ ແລ້ວກໍສັງເກດໃຊ້ດີ ຈະຄ່ອຍຕໍ່ເນື່ອງຊີ້. ກໍອີກແບບໜຶ່ງ ເອີ້ນວ່າລູກຄ້າຂາຈອນ, ລູກຄ້າຂາຈອນ. ບັດລູກຄ້າຂາປະຈຳນີ້ເປັນໃດ? ລູກຄ້າຂາປະຈຳນີ້ ເຂົາເຂົ້າມານີ້ ເຂົາຈະມີຜົນປະໂຫຍດ ແບບວ່າເຂົາບໍ່ຢາກໄດ້ພຽງແຕ່ວ່າຊື້ຂອງໄດ້ຂອງແລ້ວກໍແລ້ວໄປ. ເຂົາຕ້ອງການມີຜົນປະໂຫຍດເພີ່ມເຕີມທີ່ຜູກພັນກັນໄວ້ເນາະ, ບໍ່ວ່າຈະເປັນຄວາມຮັກຄວາມແພງ ຄວາມເຊື່ອໃຈ ຫຼືວ່າຜົນປະໂຫຍດຂອງແຈກຂອງແຖມ, ມີລາງວັນທ່ອງທ່ຽວ, ມີກິດຈະກຳຫຍັງຕ່າງໆ ໃຫ້ເຂົາມີສັງຄົມໃໝ່ຮ່ວມ, ຢາກເປັນສ່ວນໜຶ່ງຂອງບໍລິສັດ. ແຕ່ຄັນຊິອອກໜ້າເປັນຄູ່ຄ້າໂລດ ເຂົາກໍບໍ່ໝັ້ນໃຈກັບຕົວເອງຫັ້ນນະ, ບໍ່ໝັ້ນໃຈວ່າເຈົ້າຂອງຊິເຮັດໄດ້ຕ່າງໆນະ. ເຂົາກໍເລີຍຕັດສິນໃຈວ່າ ໂອເຄ ເປັນພຽງແຕ່ລູກຄ້າແລ້ວກໍພໍ ແມ່ນບໍ່? ສະນັ້ນໃຫ້ແຍກໃຫ້ອອກຊັ້ນເນາະ. ການເຮັດທຸລະກິດໃນການຕັ້ງຖານ ເຮົາຕ້ອງແຍກໃຫ້ອອກຕົວນີ້ກ່ອນ ວ່າອັນໃດເປັນອັນໃດ, ອັນໃດເປັນອັນໃດເນາະ. ລູກຄ້າກໍມີຢູ່ສອງກຸ່ມເນາະ, ກໍເປັນລູກຄ້າຂາຈອນ ຊື້ແລ້ວກໍເບິ່ງຜົນປະໂຫຍດແຕ່ເລື່ອງສິນຄ້າຢ່າງດຽວເນາະ, ໃຊ້ດີກໍຊື້ຊ້ຳ, ໃຊ້ບໍ່ດີກໍຫາຍໄປ. ໃຊ້ບໍ່ທັນເຫັນຜົນກໍຫາຍໄປ ກໍປ່ຽນຍີ່ຫໍ້ໄປເລື້ອຍໆ ເລື້ອຍໆ ເລື້ອຍໆ. ອັນນີ້ຄືເອີ້ນວ່າລູກຄ້າຂາຈອນເນາະ. ສ່ວນລູກຄ້າຂາປະຈຳ ເຂົ້າມາແລ້ວຊື້ສິນຄ້າ ໂອເຄ ຄວາມຄາດຫວັງກໍຢາກໄດ້ຜົນປະໂຫຍດທາງການແກ້ໄຂບັນຫາຕົວເອງ ທາງດ້ານຜະລິດຕະພັນຂອງເຮົາແຫຼະ. ແຕ່ວ່າພໍເຂົ້າມາແລ້ວ ຢາກມີສ່ວນຮ່ວມ ຢາກມີສັງຄົມໃໝ່ ຢາກມີກິດຈະກຳຮ່ວມ ຢາກມ່ວນ ຢາກຊື່ນ ຢາກມີລາງວັນພິເສດ ຫຼືວ່າຢາກມາສູ່ເປັນລູກຄ້າຂາປະຈຳ ແບບພໍໄດ້ມີກິດຈະກຳໄດ້ທ່ຽວນຳ ກໍສາມາດໄດ້ເຂົ້າມາໄດ້. ສະນັ້ນ ເຮົາຕ້ອງ ລະບົບພາສກູລາເຮົານີ້ນະ ເຮົາມີລະບົບຮອງຮັບລູກຄ້າສອງກຸ່ມນີ້ໄວ້ຢ່າງຊັດເຈນເນາະ. ມີລະບົບຮອງຮັບລູກຄ້າຂາຈອນ ມີລະບົບຮອງຮັບລູກຄ້າຂາປະຈຳ. ເຮົາມີລະບົບໃນການສອນໂຕນີ້ໄວ້ ຊຶ່ງລະບົບເຮົາກະໄດ້ຖ່າຍທອດໃຫ້ກັບຜູ້ນຳ ຜູ້ບໍລິຫານ ເພື່ອເອົາວິຊາດັ່ງກ່າວນີ້ໄປທຳງານ ຈະຄຸ້ມຄອງ ດູແລ ບໍລິການຫຼັງການຂາຍເນາະ ຕ່າງໆຫັ້ນນະ ສາມາດທີ່ຈະໃຊ້ລະບົບຂອງບໍລິສັດນີ້ໄປທຳການໄດ້ເລີຍ. ເຮົາມີລະບົບສອນໃຫ້ ແລະ ພາເຮັດຢ່າງຊັດເຈນ ເຮົາຊັດເຈນເບິດທຸກດ້ານ. ອັນນີ້ຄືເອີ້ນວ່າລະບົບໃນການຮັກສາລູກຄ້າ ໃນການເປີດຕະຫຼາດລູກຄ້າ ໃນການຕາມຕະຫຼາດລູກຄ້າ ເຮົາມີແຜນຊັດເຈນໄວ້ໝົດແຕ່ລະຂໍ້ ແຕ່ລະຂໍ້. ສຳຄັນແມ່ນໃຫ້ເດີນພາຍໃຕ້ນະໂຍບາຍຂອງບໍລິສັດເດີທ່ານເດີ. ຢ່າຊິໄປເດີນເອງເດ້ ຢ່າຊິໄປເດີນຕາມໃຈເຈົ້າຂອງເອງ. ຄັນເດີນຕາມໃຈເຈົ້າຂອງເອງກໍຄືທີມງານເຈົ້າຈະບໍ່ເວີກເດີ ເພາະວ່າເຈົ້າບໍ່ເຂົ້າໃຈທຸລະກິດ. ເມື່ອເຈົ້າບໍ່ເຂົ້າໃຈທຸລະກິດແລ້ວກະ ບັນຫາຂອງເຈົ້າກໍຊິຫຼາຍໄດ້ຕາມມາເນາະ ເພາະວ່າເຈົ້າບໍ່ຮູ້ວ່າທຸລະກິດມັນຄືຫຍັງ ເຈົ້າເຂົ້າມາເຮັດຫຍັງໃນທຸລະກິດ ແລ້ວກໍເປົ້າໝາຍໃນການເດີນຕະຫຼາດຂອງເຈົ້າແມ່ນຫຍັງເນາະ ແລ້ວເຈົ້າຊິເຮັດຈັ່ງໃດໃຫ້ເຈົ້າເກີດຄວາມໝັ້ນຄົງໃນການຮັກສາທັງລູກຄ້າ ແລ້ວກໍສາມາດຮັກສາທັງຄູ່ຄ້າ. ມັນຕ້ອງມີຂະບວນການ. ສະນັ້ນ ຄຳວ່າບໍລິສັດເຮົາມີນິຕິກຳທີ່ສົມບູນແບບ ບໍ່ທັນພໍ ເຮົາຍັງມີລະບົບການຕະຫຼາດທີ່ສົມບູນແບບອີກ. ເພື່ອຫຍັງ? ເພື່ອໃນການທີ່ຈະສ້າງການຕະຫຼາດແບບໄລຍະຍາວກັບອົງກອນ ວ່າເຮົາຄິດໄວ້ໝົດເລີຍທ່ານເນາະ. ອັນນີ້ຄືເວົ້າເຖິງເລື່ອງລາວຂອງລະບົບຕ່າງໆ. ສ່ວນຄູ່ຄ້າບາດນີ້ ທຸກທ່ານ ຄູ່ຄ້ານີ້ຄືເປັນພາກສ່ວນຫຼັກໆ ທີ່ວ່າບໍລິສັດຄືເຮົານີ້ແມ່ນມີຈຸດວັດຖຸປະສົງທີ່ຈະປັ້ນ ທີ່ຈະສ້າງ. ເພາະຄືຂ້າພະເຈົ້າເປັນທັງບໍລິສັດເນາະ ຄະນະບໍລິສັດເຮົານີ້ນະ ມີວັດຖຸປະສົງທີ່ຈະໄປຫາຄູ່ຄ້າ ກໍຄືການປັ້ນຄູ່ຄ້າຂຶ້ນມາກ່ອນ. ຄູ່ຄ້າກໍຄືຄູ່ຮ່ວມທຸລະກິດ. ຄຳວ່າຄູ່ຮ່ວມທຸລະກິດເປັນຈັ່ງໃດ? ເປັນ business partner. Business partner ເປັນຈັ່ງໃດທ່ານ? ມີທັງໝົດຢູ່ຫົກກຸ່ມດ້ວຍກັນ ທີ່ບໍລິສັດເຮົາປັ້ນຂຶ້ນມາ ສ້າງຂຶ້ນມາ. ເຊິ່ງເລີ່ມຕົ້ນຈາກຜູ້ ອັນດັບແລກເອີ້ນວ່າ ຜູ້ທີ່ມາເປັນຕົວເຊື່ອມ ຜູ້ເປັນຜູ້ເຊື່ອມຄົນ ຜູ້ເຊື່ອມລູກຄ້າ ຫຼືວ່ານາຍໜ້າ. ຜູ້ທີ່ມາເປັນນາຍໜ້າຕ່າງໆນີ້ ບໍ່ຈຳເປັນຕ້ອງລົງທຶນອີ່ຫຍັງເລີຍ, ບໍ່ຈຳເປັນຕ້ອງເອົາເງິນມາລົງທຶນ, ບໍ່ຈຳເປັນຕ້ອງມາຊື້ໂຄດ ຊື້ລະຫັດຕ່າງໆ ເໝືອນກັບທຸລະກິດເຄືອຂ່າຍ ບລາ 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 ບໍ່ຈຳເປັນ. ຂອງເຮົາບໍ່ຈຳເປັນ. ເປັນນາຍໜ້າເຈົ້າເຂົ້າມາ ພຽງແຕ່ວ່າມີຄວາມຕັ້ງໃຈຢາກເປັນ ຢາກສ້າງລາຍໄດ້ເນາະ, ມາສຶກສານິຕິກຳບໍລິສັດ, ມາສຶກສາຜະລິດຕະພັນບໍລິສັດ, ສຶກສາຢູ່ບ້ານຂອງທ່ານກໍໄດ້ເນາະ. ທາງທີມງານບໍລິສັດນີ້ກໍສາມາດໄປໃຫ້ຄວາມຮູ້ທ່ານສ່ວນຕົວກ່ອນກໍໄດ້. ເພື່ອຫຍັງ? ເພື່ອເປີດທາງໃຫ້ທ່ານເຫັນວ່າ ໂອເຄ ຜະລິດຕະພັນເປັນຈັ່ງໃດ, ແນວທາງບໍລິສັດເປັນຈັ່ງໃດເນາະ, ປະໂຫຍດທີ່ທ່ານຈະໄດ້ ຫຼືວ່າປະໂຫຍດທີ່ລູກຄ້າທີ່ຕາມມາຈະໄດ້ ມີຫຍັງແດ່? ເຮົາຕ້ອງເຂົ້າໃຈພວກນີ້. ຖ້າເຮົາເຂົ້າໃຈພວກນີ້ແລ້ວ ເຮົາກໍຊິຈະສາມາດໄປແນະນຳຕໍ່ໄດ້ ຫຼືວ່າໄປບອກຕໍ່ໄດ້. ບອກໃຜ? ບອກລູກຄ້າຂາຈອນ ຫຼືວ່າລູກຄ້າຂາປະຈຳ ແລ້ວແຕ່ລະບົບມັນຈະພາໄປ. ແຕ່ເມື່ອວ່າເຮົານີ້ເຂົ້າມາ ເຮົາຢາກເປັນຄູ່ຄ້າເນາະ, ຢາກເປັນແນະນຳຜູ້ເຊື່ອມຄົນ ເຊື່ອມລູກຄ້າ, ເຮົາກໍບໍ່ຈຳເປັນຕ້ອງລົງທຶນ, ບໍ່ຈຳເປັນຕ້ອງຊື້ສິນຄ້າມາລົງທຶນ ມາສະຕັອກຫຍັງ ບໍ່ຈຳເປັນ. ຂອງເຮົາບໍ່ແມ່ນທຸລະກິດແບບເຄືອຂ່າຍຈ໋າ ເຄືອຂ່າຍ MLM ແບບຊື້ຂອງມາໄລ່ລ່າ ຂາຍລະຫັດ ຂາຍຕຳແໜ່ງຕ່າງໆນະ, ຂອງເຮົາບໍ່ແມ່ນຊັ້ນດອກ. ພລາສໂກລາບໍ່ແມ່ນ. ພລາສໂກລາເຮົານີ້ເປັນບໍລິສັດຂາຍສົ່ງຂາຍຍ່ອຍ ບວກກັບຂາຍຕົງ ເຂົ້າໃຈບໍ່? ແຕ່ວ່າເຄືອຂ່າຍນີ້ມັນເປັນພາກຂອງການຕະຫຼາດບໍລິສັດ, ໝາຍວ່າເຄືອຂ່າຍຄືການຂະຫຍາຍສາຂາ, ເໝືອນປ້ຳນ້ຳມັນຂະຫຍາຍສາຂາ, ເໝືອນເຊເວັ່ນຂະຫຍາຍສາຂາ, ເໝືອນແຟຣນໄຊຂະຫຍາຍສາຂາ, ແຟຣນໄຊຂົນສົ່ງ ອະນຸສິດຂົນສົ່ງ ຢູນິເທວຂົນສົ່ງ ຫຼື ຮຸ່ງອະລຸນຂົນສົ່ງ ແລ້ວແຕ່ ມັນເປັນລັກສະນະແບບນັ້ນ. ລະບົບເຮົາເປັນຈັ່ງຊັ້ນເດີ. ເຮົາບໍ່ໄດ້ເປັນລັກສະນະເໝືອນກັບທຸລະກິດເຄືອຂ່າຍຂາຍຕົງອື່ນໆ ທີ່ວ່າທ່ານເຄີຍເຫັນ ເຄີຍສຳຜັດ ເຄີຍຮູ້ຈັກ. ພວກເຮົານີ້ ເຮົາຮູ້ດີຢູ່ແລ້ວທ່ານ, ປະສົບການເຮົາຢູ່ໃນວົງການນີ້ມັນຫຼາຍ 18 ປີ ເຮົາຮູ້ຈັກດີທຸກບໍລິສັດ. ທຸກບໍລິສັດດີເບິດທຸກທ່ານ, ບໍ່ມີບໍລິສັດໃດບໍ່ດີ, ດີໝົດ. ແຕ່ລະບ່ອນມີຈຸດດີຂອງເຂົາ, ມີນະໂຍບາຍ. ມັນບໍ່ມີບໍລິສັດໃດດອກອອກແບບມາໃຫ້ເຈົ້າຂອງເຈັງ, ມັນກໍບໍ່ມີ. ແລ້ວກໍບໍ່ມີບໍລິສັດໃດອອກແບບໃຫ້ເຈົ້າຂອງມາແລ້ວວ່າ ຂອງຂ້ອຍບໍ່ດີເດີ ເຂົ້າມາແລ້ວເຈັງ ມັນບໍ່ມີທຸກທ່ານເອີຍ. ໃຜກໍມີນະໂຍບາຍ ມີແນວທາງຂອງໃຜຂອງມັນທີ່ຊັດເຈນຢູ່ແລ້ວ. ແຕກຕ່າງບໍ່ໄດ້ແຕກຕ່າງວ່າ ເຂົາອອກແບບມານັ້ນ ເຂົາເຂົ້າໃຈຄົນບໍ່? ເຂົ້າໃຈຄົນທີ່ໃນອົງກອນບໍ່? ເຂົ້າໃຈຄົນທີ່ເຂົ້າມາໃນອົງກອນຂອງເຂົາຫັ້ນ ວ່າເຂົາຊິຕອບສະໜອງຈັ່ງໃດ? ເຂົາເຮັດເພື່ອໄລ່ລ່າ ເພື່ອໃຫ້ຕົວເຂົາກັບອົງກອນຂອງເຂົາຫັ້ນໄດ້ ຫຼືເຂົາອອກແບບມາເພື່ອເຮັດໃຫ້ທຸກຄົນໃນອົງກອນ ບໍ່ວ່າຈະເປັນຜູ້ຊື້ ຜູ້ຫຍັງຕ່າງໆ ມີຜົນປະໂຫຍດ ແລ້ວກໍໄດ້ ແລ້ວພໍໃຈ. ເຫັນບໍ່? ບາດນີ້ຫຼັງຈາກບໍລິສັດເຂົາຄິດດີແລ້ວເນຍ ຜູ້ນຳ ຜູ້ບໍລິຫານເນຍ ທີ່ມາເຂົ້າສູ່ລະບົບທຸລະກິດຂອງເຂົາ ເປັນຄົນດີຈິງບໍ່ ທີ່ຈະໄປສົ່ງຕໍ່ເພື່ອປະໂຫຍດຂອງຜູ້ຊື້ຈິງໆ ຫຼືວ່າປະໂຫຍດເພື່ອເຂົາເອງ ຫຼືອົງກອນຂອງເຂົາ? ແຕ່ສ່ວນມາກທຸລະກິດເຄືອຂ່າຍຂາຍຕົງນີ້ ເຂົາຊິອອກແບບມາໃນການໄລ່ລ່າຂາຍໂຄດ ຂາຍລະຫັດ ຂາຍແຜນການຕະຫຼາດຂອງເຂົາ. ແຜນການຕະຫຼາດກໍບໍ່ແມ່ນແຜນການຕະຫຼາດການຄ້າຂາຍແບບທຳມະຊາດ, ເປັນແຜນການຕະຫຼາດແບບຂາຍແຜນໄລ່ລ່າເງິນ, ເອົາຜັງເງິນ ຜັງຈ່າຍໂບນັດມາວິເຄາະວິຈານອອກມາຂາຍອະນາຄົດ ວັນລະ 40,000 ວັນລະ 50,000 ວັນລະແສນ ວັນລະລ້ານ ກໍວ່າກັນໄປ. ທັງໝົດທັງມວນຄືຂາຍຫຍັງ? ຂາຍຂໍ້ຄວາມບົນບອດ, ຂໍ້ຄວາມບົນກະດາດ, ຂໍ້ຄວາມບົນຄອມພິວເຕີ ຫຼືວ່າເອົາເຄື່ອງຄິດເລກມາຄຳນວນຂາຍພາຍໃນໜ້າຈໍເຄື່ອງຄິດເລກ. ແຕ່ບັດຄວາມຈິງໃນການເຄື່ອນສ່ວນຫຼາຍ ມັນບໍ່ໄດ້ງ່າຍແນວນັ້ນ ໃນການທີ່ເຂົ້າຫາຜູ້ຄົນ, ໃນການທີ່ສ້າງກຸ່ມກັບຜູ້ຄົນ, ໃນການຊິສ້າງອົງກອນຕ່າງໆ ມັນມີຂັ້ນມີຕອນ. ສະນັ້ນ ຄົນທີ່ເຂົາເຮັດສຳເລັດໃນທຸລະກິດເຄືອຂ່າຍ ຄືບຸກຄົນທີ່ເຂົ້າໃຈບັນຫາຂອງຄົນ, ເຂົ້າໃຈບັນຫາຂອງແຕ່ລະກຸ່ມຄົນ ວ່າລູກຄ້ານີ້ມີຈັກກຸ່ມ, ຄືຂ້າພະເຈົ້າກຳລັງເວົ້າ ລູກຄ້າມີກຸ່ມຂາຈອນ ແລະ ກຸ່ມລູກຄ້າຂາປະຈຳ. ແຕ່ລະກຸ່ມນີ້ເຂົາມີບັນຫາຫຍັງ ແລະ ເຂົາຢາກໃຫ້ຕົວເຮົານີ້ ຫຼືວ່າບໍລິສັດເຮົານີ້ ຜະລິດສິນຄ້າອອກມາ ຫຼືຜະລິດການບໍລິການອອກມາ ຫຼືຜະລິດແຜນທຸລະກິດອອກມາ ໄປສາມາດຊ່ວຍເຫຼືອສົ່ງເສີມ ແລະ ຕອບສະໜອງໃຫ້ເຂົາໄດ້ມີຊີວິດດີຂຶ້ນແນວໃດ. ເຂົາຕ້ອງການແບບນີ້. ຖ້າເຮົາສາມາດເຮັດໄດ້ ຜູ້ຄົນກໍວິ່ງຫາເຮົາຄືກັນເດີ. ຖ້າວ່າເຂົາສາມາດວິ່ງມາຫາເຮົາແລ້ວ ເຮົາສາມາດຕອບສະໜອງເຂົາໄດ້ແລ້ວ ສະແດງວ່າທຸລະກິດມັນຈຶ່ງເກີດຂຶ້ນ ວ່າຊັ້ນເນາະ. ອັນນີ້ເວົ້າເຖິງເລື່ອງລາວຂອງການເຂົ້າໃຈຄົນ ບໍ່? ຄືພວກເຮົານີ້ ເຮົາແບ່ງເປັນສອງກຸ່ມຫຼັກໆໃນພາສາລາວ ແບ່ງມາເປັນສ່ວນໜຶ່ງ ຄືວ່າແບ່ງມາເປັນລູກຄ້າ. ລູກຄ້າກໍມີສອງກຸ່ມຫຼັກ ກໍຄືລູກຄ້າຂາຈອນ ຊື້ແລ້ວກໍຫາຍໄປ ຊື້ໄປແລ້ວໃຊ້ໄປ ບໍ່ໄດ້ສົນໃຈ. ມີແບຣນອື່ນມາເຂົາກໍຊື້, ມີປຸຍອື່ນມາເຂົາກໍຊື້, ມີກາເຟອື່ນມາເຂົາກໍຊື້, ມີຜະລິດຕະພັນອື່ນມາເຂົາກໍຊື້. ເພາະເງິນຢູ່ໃນມືເຂົາ, ເຂົາສາມາດເລືອກຊື້ໄດ້, ເຂົາບໍ່ໄດ້ສົນໃຈ. ແລ້ວກໍລູກຄ້າກຸ່ມທີສອງ ເອີ້ນວ່າລູກຄ້າກຸ່ມຂາປະຈຳ. ຂາປະຈຳນີ້ແມ່ນ ໂອເຄ ຢາກຜູກສຳພັນ, ຢາກຜູກຄວາມຮັກ, ຢາກຢູ່ກັບເຮົາເປັນທີມເປັນອົງກອນ, ພໍໄດ້ມາມ່ວນ, ພໍໄດ້ມາທ່ຽວ, ພໍໄດ້ມາຮັບລາງວັນພິເສດ, ພໍໄດ້ມີຄວາມສຸກກິດຈະກຳນຳ, ຢາກຢູ່ໃນລະບົບລະບຽບ, ຢາກຢູ່ ແຕ່ວ່າເຂົາບໍ່ເກັ່ງ, ເຂົາບໍ່ເກັ່ງທີ່ເຖິງຂະໜາດວ່າຊິອອກຕົວເອງມາເປັນຄູ່ຄ້າ, ເປັນຜູ້ນຳສະມາຊິກ, ເປັນຜູ້ສ້າງທຸລະກິດເຕີບໂຕ, ເຂົາບໍ່ທັນເກັ່ງເຖິງຂະໜາດນັ້ນ, ເຂົາກໍເລີຍບໍ່ກ້າທີ່ຈະອອກຕົວເອງ. ທີ່ຈິງເຂົາຢາກໄດ້ບໍ່? ເຂົາຢາກໄດ້. ເຂົາຢາກເປັນບໍ່? ເຂົາຢາກເປັນ, ແຕ່ເຂົາບໍ່ທັນເຊື່ອຕົວເອງວ່າເຂົາສາມາດທຳໄດ້ຊື່ໆເນາະ. ອັນນີ້ເວົ້າເຖິງກຸ່ມລູກຄ້າສອງກຸ່ມ, ລູກຄ້າຂາຈອນ ແລະ ລູກຄ້າຂາປະຈຳ, ເຫັນບໍ່? ບາດນີ້ກຸ່ມຫຼັກໆທີ່ບໍລິສັດປັ້ນ ແລ້ວກໍສ້າງໂດຍຕົງ ຄືວ່າສ້າງຄູ່ຄ້າໃນນາມບໍລິສັດເນາະ. ເມື່ອເປີດບໍລິສັດໄປແລ້ວ ມີນິຕິກຳ ແລ້ວກໍມີການຕະຫຼາດແລ້ວ ເຮັດວຽກກັບໃຜ ບໍລິສັດຈະວິ່ງໄປຫາຄູ່ຄ້າກ່ອນເດີທ່ານເດີ, ວິ່ງຫາຄູ່ຄ້າກ່ອນ. ວ່າຫາຄູ່ຄ້າກ່ອນ ຈັ່ງຫາລູກຄ້າ ວ່າຊັ້ນຊະ, ຄຳເວົ້າຕົງໆນະ. ຄັນແນະນຳບໍລິສັດ, ບໍລິສັດເລີຍອອກແຜນຍຸດທະສາດອອກມາເປັນສາມແຜນຍຸດທະສາດທີ່ບໍລິສັດນີ້ຂັບເຄື່ອນ. ເອີ້ນວ່າແຜນທີໜຶ່ງ ເອີ້ນວ່າແຜນຄົນ, ແຜນທີສອງ ເອີ້ນວ່າແຜນງານ, ແຜນທີສາມ ເອີ້ນວ່າແຜນເງິນ. ສະນັ້ນ ຫຼັກໆແລ້ວ ບໍລິສັດເປີດມາປັບ ບໍລິສັດຈະມຸ່ງຕົງໄປທີ່ສາມແຜນຍຸດທະສາດ. ເຮັດຈັ່ງໃດຈະເກີດຄົນທີ່ເປັນອົງກອນຂອງເຮົາ, ເປັນເລືອດເນື້ອເຮົາ, ເປັນສາວົກເຮົາ, ຄວາມຄິດເປັນຂອງເຮົາ, ການກະທຳເປັນຂອງເຮົາ, ເລືອດເນື້ອເປັນຂອງເຮົາ, ໃຈເປັນຂອງເຮົາ, ເຫັນບໍ່? ພຶດຕິກຳທຸກຢ່າງເປັນຂອງເຮົາ. ສະນັ້ນ ບໍລິສັດຈະໂຟກັສທີ່ວ່າປັ້ນຄົນກ່ອນ, ເຮັດຈັ່ງໃດໃຫ້ຄົນນີ້ມີຄວາມຄິດເໝືອນກັບເຮົາ, ທັດສະນະຄະຕິເໝືອນກັນ, ແລ້ວກໍຈົ່ງຄ່ອຍລວບຕົວມາເປັນການກະທຳທີ່ເໝືອນກັນນະ. ສະນັ້ນ ບໍລິສັດເລີຍມີຂະບວນການວ່າ ເອົາຈັ່ງຊີ້ ແນ່ນອນວ່າຊິປ່ອຍເຂົາເຮັດເອງທຳເອງເປັນໄປບໍ່ໄດ້. ສະນັ້ນ ບໍລິສັດເຂົາກໍເລີຍເອົາຄວາມຮູ້ວິຊາດັ່ງກ່າວ, ເອົາຄວາມປະສົບການທັງໝົດ ຄືຂ້າພະເຈົ້ານີ້ 10 ກວ່າປີ ມາປັ້ນຄະນະຂອງບໍລິສັດກ່ອນ, ຄືວ່າປັ້ນໂຄງສ້າງຂອງບໍລິສັດຂຶ້ນມາ, ເອີ້ນວ່າມີຄະນະບໍລິຫານ, ມີຄະນະຄູອາຈານທີ່ມີຄວາມຮູ້ຈາກປະສົບການຈິງນີ້ໄປສອນຕໍ່ ແລະ ຂັ້ນຕອນທຳອິດຄືນຳພາທີມງານເຮັດທຸກທ່ານ. ຂັ້ນຕອນທຳອິດຄືນຳພາທີມງານເຮັດ ໂດຍໃຊ້ນະໂຍບາຍວ່າ ບໍລິສັດພາເຮັດ ບໍລິສັດພາເຮັດ. ເຈົ້າບໍ່ເກັ່ງບໍ່ເປັນຫຍັງ ເຈົ້າມາເປັນນາຍໜ້າ ແລ້ວເຈົ້າຊີ້ເປົ້າຢ່າງດຽວ. ໜ້າວຽກເຈົ້າມີແຕ່ມາແລ້ວກໍຊີ້ເປົ້າ ຊີ້ເປົ້າຈຸດໃດທີ່ກຸ່ມລູກຄ້າຂອງເຈົ້າ ຫຼືວ່າຈຸດໃດທີ່ເປັນກຸ່ມເປົ້າໝາຍທີ່ຈະມາເປັນລູກຄ້າຂອງເຈົ້າ. ເຈົ້າກໍມີແຕ່ຊີ້ເປົ້າ ຊີ້ເປົ້າ ຊີ້ເປົ້າ ເກີດການຄ້າການຂາຍ ເຈົ້າກໍຮັບຜົນປະໂຫຍດຕາມແຜນທຸລະກິດທີ່ໄດ້ຕົກລົງກັນໄວ້ກັບທ່ານນັ້ນ ໄປເລີຍທ່ານ ໂດຍທີ່ທ່ານບໍ່ຕ້ອງໄປລົງທຶນຈັກກີບ ຈັກບາດ ຈັກໂດລາ ບໍ່ຈຳເປັນ. ອັນນີ້ຄືຂັ້ນຕອນທຳອິດນະເນາະ ໃຊ້ນະໂຍບາຍຂອງບໍລິສັດ ຄືພາສາໄທເອີ້ນວ່າ ຄຸນຊີ້ເປົ້າ ເຮົາໄປທຳໃຫ້ ຄຸນຊີ້ເປົ້າ ເຮົາທຳໃຫ້. ແຕ່ວ່າເຮົານີ້ໝາຍຄວາມວ່າບໍລິສັດ ເຮົາກໍປັ້ນຄະນະບໍລິຫານ ປັ້ນຄະນະວິຊາການຂອງບໍລິສັດທີ່ມີຄວາມເກັ່ງ ມີຄວາມເກົ່າ ມີຄວາມສາມາດ ໄປລົງເລີຍ ລົງຕົງເລີຍ ລົງຕົງເລີຍ. ລົງຕົງກໍຄືໄປຊ່ວຍເຫຼືອກຸ່ມສອງກຸ່ມ ກຸ່ມລູກຄ້າ ແລະ ກຸ່ມຄູ່ຄ້າ ທີ່ສົ່ງເສີມຕາມພຶດຕິກຳຂອງເຂົາ ຄວາມສາມາດລະດັບໃດ ສົ່ງເສີມດ້ານນັ້ນ. ບໍ່ຕ້ອງຊີຣຽສ ບໍ່ຕ້ອງອີ່ຫຍັງມາກມາຍ ເຮົາກໍອອກແບບມາ. ອັນນີ້ຄືເລີ່ມຕົ້ນວ່າຊັ້ນເນາະ ເລີ່ມຕົ້ນແນວນັ້ນ ໃຊ້ນະໂຍບາຍນັ້ນ. ສະນັ້ນ ບໍລິສັດມີໜ້າທີ່ກໍຄືໂຟກັສໃນການປັ້ນຄູ່ຄ້າ ໂດຍຂັບເຄື່ອນໃນຮູບແບບ ເອີ້ນວ່າ ສາມແຜນຍຸດທະສາດເປັນຕົວຕັ້ງຖານ ກໍຄື ໜຶ່ງ ແຜນຄົນ ເອົາຄົນກ່ອນ ໃຫ້ໄດ້ຄວາມຄິດ ໃຫ້ໄດ້ຈິດໃຈ ໃຫ້ໄດ້ແນວທາງ ໃຫ້ໄດ້ເລືອດເນື້ອຄືກັນກ່ອນ ຈັ່ງຄ່ອຍມາວາງແຜນວ່າ ນະໂຍບາຍທີ່ເຮົາຈະເຄື່ອນນີ້ຈັ່ງໃດ ແຜນງານເຮົາເປັນຈັ່ງໃດ ເຮົາຊິຈັບມືກັນຈັ່ງໃດ. ເມື່ອວ່າຄົນເຮົາສະໝອງຕົງກັນແລ້ວ ທັດສະນະຄະຕິຕົງກັນແລ້ວ ວິໄສທັດແນວທາງຕ່າງໆໃກ້ຄຽງກັນແລ້ວ ເຮົາຈັ່ງມາປະຊຸມກັນ ແລະ ວາງແຜນວ່າ ເຮົາຊິພາເຈົ້ານີ້ໄປຫາເງິນເຂົ້າກະເປົາຈາກທຸລະກິດຂອງພາສໂກລາວໄດ້ຈັ່ງໃດ ຈັ່ງມາຂັບເຄື່ອນແຜນທີສອງ ເອີ້ນວ່າແຜນງານ. ແຜນງານເຮົາກໍເລີຍມາເປັນແຜນຂອງລະບົບ 3S ນຳ P Academy ເນາະ ຂັບເຄື່ອນ S1 ເປີດຕະຫຼາດ S2 ນີ້ຕາມຕະຫຼາດ S3 ນີ້ປັ້ນຜູ້ນຳ ແລ້ວກໍ 1P ກໍຄືຟອມທີມພາຍໃຕ້ເຈົ້າຂຶ້ນມາ ໃຫ້ເຈົ້າໄດ້ມີທີມໃນການເຄື່ອນ ໃຫ້ມີລະບົບຊັດເຈນເບິດ. ຄູ່ມື້ນີ້ຊັ້ນນະ ທີມງານພາສໂກລາວເຮົາເຂົ້າໃຈແລ້ວເດ້ ເຂົາເຂົ້າໃຈມາຫຼາຍແລ້ວຊັ້ນເນາະ ເຂົາເຂົ້າໃຈມາຫຼາຍແລ້ວ. ສະບາຍດີ ສະບາຍດີ ເອື້ອຍສີສະຫວັນ ສະບາຍດີ ສະບາຍດີທ່ານຮອງ. ຊື້ເມັດ 1 ຕັນ ອີ່ສັງຊື້ເມັດ 1 ຕັນ? ຊື້ປຸຍເມັດບໍ່? ຊື້ປຸຍເມັດບໍ່? ຊື້ປຸຍເມັດ 1 ຕັນ ເອົາຊື້ໄວ້ເດີ ດຽວຊື້ເມັດ 1 ຕັນ ລົງແພໜຶ່ງຊຸດ ຈັດໄປເນາະ. ມີຫຍັງຕ່າງໆ ມີອໍເດີ ເຮົາຊື້ປະໄວ້ຢູ່ລຸ່ມເດີ ແລ້ວເຮົາຊິມີໜ່ວຍງານບໍລິສັດມາກວດສອບ ແລະ ເອົາສິນຄ້າໃຫ້ທ່ານເນາະ. ທ່ານກໍໄປຈ່າຍເງິນຢູ່ເຄົາເຕີຢູ່ບໍລິສັດເລີຍເນາະ ຈ່າຍເງິນຕົງກັບບັນຊີບໍລິສັດເລີຍທ່ານເນາະ ມາເລີຍ ແລະ ທ່ານມາພິມຄອມເມັນຢູ່ນີ້ໃນການຮັບລາງວັນພິເສດຊື່ໆ. ບໍລິສັດເຮົາເປັນບໍລິສັດຈັດຈຳໜ່າຍສິນຄ້າຢູ່ແລ້ວ ມີແຕ່ວ່າເຮົາມີສິນຄ້າໃຫ້ເຮົາຢູ່ແລ້ວທ່ານເນາະ ແລະ ກໍມີຂອງແຖມໃຫ້ທ່ານ ເມື່ອທ່ານມາພິມຢູ່ຕົງນີ້. ສະບາຍດີພໍ່ໃຫຍ່ຄຳພູມີ ແສງທອງ ສະບາຍດີພໍ່ໃຫຍ່ຄຳພູມີ. ມີຫຍັງພິມສັ່ງຊື້ເຄື່ອງຂອງສັ່ງໄວ້ເລີຍເດີເນາະ ດຽວມື້ອື່ນຮັບລາງວັນກັນໄດ້ເລີຍທ່ານເນາະ ມາຮັບຢູ່ບໍລິສັດໄດ້ເລີຍ. ອີ່ຫຍັງ ເອົາ ສະບາຍດີທ່ານ ສະບາຍດີອາຈານກອງແກ້ວ ອິນທະລາສີ ສະບາຍດີ. ສັ່ງສະບູວີພູມີ 55 ແຖມ 45 ໜຶ່ງຊຸດ ສັ່ງປຸຍ 3 ຕັນ. ໂອ້ ມີແຕ່ຄົນຄັກໆເນາະ ສັ່ງປຸຍ 3 ຕັນ ເອົາລາງວັນພິເສດໄປເລີຍເດີ. ຢ່າລືມໂປຣໂມຊັນດີໆທ່ານ ມື້ນີ້ຂ້າພະເຈົ້າມາເວົ້າເລື່ອງໂປຣໂມຊັນ ແຕ່ກຳລັງໃຫ້ຄວາມຮູ້ຄ່າວໆໄປກ່ອນເນາະ. ຈອງຊາເກົາກີ້ດຳເລີຍເດີ ຈັດໄປພໍ່ໃຫຍ່ ຈັດໄປ ຈັດໂລດ ຈັກກ່ອງຈັກອັນກໍພິມມາເລີຍ ຢູ່ໃຕ້ລ່າງນີ້ເນາະ ເຮົາຈະຫາສິນຄ້າໃຫ້ຊະເນາະ. ສັ່ງຊື້ແລ້ວກໍ ແລ້ວມີລາງວັນພິເສດກັນໄປ ພິມໄປເລີຍຢູ່ຂ້າງລ່າງເນາະ. ຟັງໄປນຳ ສັ່ງຊື້ກັນໄປນຳເນາະ. ຂ້າພະເຈົ້າກຳລັງເວົ້າເຖິງເລື່ອງລາວຂອງສາມແຜນຍຸດທະສາດ ແຜນຄົນ ແຜນງານ ແລະກະແຜນເງິນເນາະ ມາຂັບເຄື່ອນເປັນຂໍ້ ເປັນຂໍ້ ເປັນຂໍ້. ທີ່ຈິງເຮົາກໍເວົ້າຍ້ອນຫຼັງຄືນແຕ່ປີ 2023 ພຸ້ນແຫຼະເນາະ ແຕ່ປີ 2023 ມາຖືວ່າຊັດເຈນທຸກດ້ານເລີຍເນາະ. 2023 ມາເຮົາກໍເລີ່ມກໍ່ສ້າງລະບົບຂຶ້ນມາຢ່າງຊັດເຈນ. ລະບົບຂອງເຮົານີ້ເອົາປະສົບການຈິງໃນການເຮັດທຸລະກິດ ລອງຜິດລອງຖືກມາຫຼາຍເນາະ. ຊຸດລົງແພໜຶ່ງຊຸດ ສະບາຍດີ. ທ່ານຫີນຄຳ ແກ້ວຄູນເມືອງ ສະບາຍດີ ສະບາຍດີ. ໃຜຊື້ສິນຄ້າຫຍັງກໍຕາມ ຊື້ໂປຣໂມຊັນຕ່າງໆ ພິມໄປເລີຍຂ້າງລຸ່ມເດີ ແລ້ວມາເບີກລາງວັນພິເສດເນາະ. ສ່ວນເງິນທອງຕ່າງໆໃນການຄ້າຂາຍແມ່ນຊື້ຂອງແມ່ນຊື້ຜ່ານເຄົາເຕີຢູ່ທີ່ສຳນັກງານເຮົາໄດ້ເລີຍທ່ານເນາະ. ຊາຊຸດໃຫຍ່ໜຶ່ງຊຸດເດັດ ຈັດໄປພໍ່ໃຫຍ່ຄັບ ໂອ້ ສຸດຍອດອີ່ຫຼີເນາະ ດຸເດືອດຂະໜາດ. ນານໆທີຄຸຍກັນ ສັ່ງກັນເປັນໄງເດີທ່ານເນາະ. ເອົາ ພິມໄວ້ເລີຍ ພິມໄວ້ເລີຍ ພິມໄວ້ເລີຍເນາະ. ຟັງໄປນຳ ສຽງຊັດເຈນຢູ່ບໍ່ເນາະ ຫຼືວ່າມີແຕ່ພິມຊື່ຢ່າງດຽວບໍ່? ພິມຊື່ຢ່າງດຽວຫຼືວ່າສຽງຊັດເຈນບໍ່ເນາະ? ສຽງຊັດເຈນພິມແດ່ເດີວ່າຊັດເຈນ ຫົວໃຈລັວໆມາກໍໄດ້ ກົດໄລກົດແຊບອກຕໍ່ເນາະ ປະມານນັ້ນ. ເອົາ ທຸກທ່ານເນາະ ເມື່ອກີ້ຂ້າພະເຈົ້າກໍເວົ້າເລື່ອງລາວຂອງແຜນຄົນ ແຜນງານ ແລະ ແຜນເງິນ ແລ້ວກະວັດຖຸປະສົງຕ່າງໆຂອງບໍລິສັດທີ່ເຮົາກໍ່ຕັ້ງຂຶ້ນມາເນາະ. ເຮົາກໍ່ຕັ້ງໃນນາມເຮົານີ້ແມ່ນຕັ້ງແຕ່ປີ 2023 ຈານຈອງປຸ໋ຍຊຸດ B ຊຸດໜຶ່ງ ຈັດໄປ. ເອົາ ຢ່າລືມເດີ ມື້ອື່ນເບີກລາງວັນກໍແລ້ວກັນ ກ່ອນກັບບ້ານນະ ສັ່ງຊື້ຜ່ານອອນລາຍກໍຮັບລາງວັນໄປເລີຍ ເຕັມທີ່ຢ່າງຈຸໃຈຊະເນາະ. ລຸຍເລີຍເນາະ ແລ້ວກໍຢ່າລືມໂປຣໂມຊັນກໍແລ້ວກັນ ມື້ນີ້ແຈ້ງໂປຣໂມຊັນດີໆງາມໆເນາະ. ເຮົາມີແຜນໃນການຂັບເຄື່ອນຫຼາຍຢ່າງເນາະ ດຽວຂ້າພະເຈົ້າຊິເລົ່າໄປເລື້ອຍເດີ ເລົ່າໄປເລື້ອຍໆທຸກທ່ານເນາະ. ຕັ້ງແຕ່ເຮົາເລີ່ມມາ ແລ້ວເຮົາຊິຂັບເຄື່ອນໄປຈັ່ງໃດ ເດີນຈັ່ງໃດເນາະ ເຮົາເດີນຫຍັງແດ່ ແລະ ປີ 2026 ເຮົາມີແຜນຫຍັງແດ່. ນີ້ຄືວັດຖຸປະສົງຫຼັກທີ່ຂ້າພະເຈົ້າກຳລັງມາເວົ້າ ນີ້ຄືແຜນງານ ແຜນຄົນ ແຜນງານ ແລະ ແຜນເງິນ ສາມແຜນຍຸດທະສາດ ພາຍໃນປີ 2026 ນີ້ ເຮົາມີແຜນຫຍັງແດ່ທີ່ພາເຄື່ອນເນາະ. ນີ້ຂ້າພະເຈົ້າຈະເລົ່າສູ່ທ່ານຟັງແບບລະອຽດເລີຍເນາະ. ປີ 2023 ເຮົາເລີ່ມມາທຳອິດ ເຮົາກໍມາຂັບເຄື່ອນຍຸດທະສາດຂອງເຮົາ ສາມແຜນທີ່ເຮົາວາງໂຄງສ້າງ. ຫຼືວ່າເຮົາຊິສຳເລັດ ເຮົາລວຍຈາກທຸລະກິດ ເຮົາບໍ່ໄດ້ລວຍຈາກຜູ້ໃດເນາະ. ໃຜກໍຕາມ ບໍ່ວ່າແຕ່ຂ້າພະເຈົ້າ ຫຼືວ່າບໍ່ວ່າຈະເປັນຕົວທ່ານ ຫຼືໃຜກໍຕາມ ບໍລິສັດໃດກໍຢ່າ ໃນທຸລະກິດ ເຮົາບໍ່ໄດ້ລວຍຈາກຄົນມາຊ່ວຍເຮົາ ບໍ່ລວຍຈາກອັບລາຍ ບໍ່ໄດ້ລວຍຈາກຜູ້ບໍລິຫານມາຊ່ວຍໃດ. ເຮົາລວຍຈາກເຮົານີ້ ຝຶກຝົນຕົວເອງໃຫ້ມີຄວາມຮູ້ຄວາມສາມາດ ແລະ ສ້າງໂຄງສ້າງເຈົ້າຂອງໃຫ້ໄດ້ ໂຄງສ້າງທີມ ໂຄງສ້າງອົງກອນຂອງທ່ານໃຫ້ໄດ້. ຖ້າທ່ານສາມາດສ້າງໂຄງສ້າງທີມ P125 ເຈົ້າຂອງໄດ້ດ້ວຍຕົວເອງ ມີອົງກອນເຈົ້າຂອງແບບເຊື່ອໝັ້ນເຊື່ອຖືເຮົາເອງເດ້ທ່ານເນາະ ເຊື່ອໝັ້ນເຊື່ອຖືເຮົາເອງໄດ້ ໄປໃສໄປກັນ ລຸຍໃສລຸຍກັນ ໂດຍມີເຮົາເປັນແກນນຳໄດ້ ແລະ ໂຄງສ້າງບໍລິຫານຈັດການໃນຜັງງານຕ່າງໆ ຕາມລະບົບບໍລິສັດໄດ້ ເຮົາລວຍນຳນັ້ນ. ເຮົາບໍ່ໄດ້ລວຍຈາກການຫອບຂອງໄປເລາະຂາຍ ເຮົາບໍ່ໄດ້ລວຍຈາກການຂາຍສິນຄ້າດີ ບໍ່ແມ່ນ. ເຮົາລວຍຈາກການບໍລິຫານໂຄງສ້າງຂອງທຸລະກິດ ບໍ່ວ່າຈະເປັນໂຄງສ້າງທີມ ຫຼື ໂຄງສ້າງບໍລິຫານຂອງເຮົາ. ຫຼັງຈາກນັ້ນແລ້ວ ສິນຄ້າມັນຈະຖືກຂາຍຕາມໂຄງສ້າງ. ທ່ານເຂົ້າໃຈບໍ່? ຄືຢ່າງຂ້າພະເຈົ້າໄດ້ປະຊຸມມື້ນີ້ນະ ຢູ່ຫ້ອງປະຊຸມຊັ້ນ 3 ມື້ນີ້ເນາະ ໃຫ້ກັບທຸກທ່ານໄດ້ຮັບຊາບເລີຍ. ຖ້າທ່ານຟັງແລະເຂົ້າໃຈ ຄິດຕາມແລະເຂົ້າໃຈນະ ຖ້າສົມມຸດວ່າຄວາມລວຍ ການຫາເງິນໃນທຸລະກິດນີ້ ມັນກໍບໍ່ໄດ້ຍາກປານໃດເນາະ. ແຕ່ວ່າມັນບໍ່ແມ່ນວ່ານັ່ງຊື່ໆກໍລວຍ ມັນໝາຍເຖິງວ່າເຮົາຕ້ອງມີການຕະຫຼາດຂອງເຮົາເນາະ ເຮົາຕ້ອງມີແຜນຂອງເຮົາ ມີການກະທຳຂອງເຮົາເນາະ. ມັນກໍທຳມະດາ ການຄ້າຂາຍມັນກໍຕ້ອງມີການລົງທຶນ ແລ້ວກໍລົງແຮງ ແມ່ນບໍ່? ທຶນເປັນເງິນ ທຶນເປັນແຮງ ທຶນເປັນປັນຍາ ມັນກໍຍ່ອມມີທ່ານເນາະ. ບໍ່ແມ່ນຢູ່ຊື່ໆເຂົ້າມາສະໝັກນັ່ງຊື່ໆລວຍ ມັນບໍ່ມີດອກທ່ານ. ມັນບໍ່ໄດ້ມີ. ເຮົາໄປຟັງຜູ້ໃດເວົ້າຈາກບໍລິສັດອື່ນກໍມາ ເຂົາກໍເວົ້າເພື່ອໃຫ້ເຮົາຊື້ຂອງເຂົາເດ້ ເພື່ອໃຫ້ເຮົາຕັດສິນໃຈຊື້ຂອງເຂົາ ເພື່ອອັບຕຳແໜ່ງ ແລະ ເຂົາກໍເປັນຄົນໄດ້. ແຕ່ລະຄົນເຂົາຫາເງິນເຂົ້າຕົວເອງທ່ານເດີ ເຂົາບໍ່ໄດ້ຫາເງິນເຂົ້າເຮົາເດ້. ສະນັ້ນ ເມື່ອເຮົາໄປອາໄສຜູ້ອື່ນ ແລະ ເຮົາກໍຫວັງຄວາມລວຍຈາກການອາໄສເຂົາ ມັນເປັນໄປບໍ່ໄດ້. ບໍ່ມີເນາະ. ເຮົາຈະລວຍຕໍ່ເມື່ອວ່າເຮົາອາໄສເຮົາເອງ ແລະ ໃຫ້ທີມງານອາໄສເຮົາ ເຮົາຈັ່ງລວຍໄດ້ ເທົ່ານີ້ແຫຼະ. ສະນັ້ນ ເຮົາບໍ່ໄດ້ລວຍຈາກອັບລາຍ ເຮົາບໍ່ໄດ້ລວຍຈາກໄຊລາຍ ເຮົາບໍ່ໄດ້ລວຍຈາກຜູ້ໃດທັງສິ້ນ ເຮົາລວຍຈາກຕົວເຮົາເອງກັບໂຄງສ້າງທີມຂອງເຮົານະ. ໂຄງສ້າງທີມ P125 ເຮົາແໜ້ນ ໂຄງສ້າງອົງກອນ P125 ເຮົາແໜ້ນ ເຮົາກະສາມາດລວຍໄດ້. ລວຍຈາກໃສ? ຈາກການຂາຍສິນຄ້າລົງໄປ. ສິນຄ້າມັນຊິຖືກຂາຍຜ່ານໂປຣໂມຊັນ, ສິນຄ້າເຮົາຊິຖືກຂາຍຈາກກິດຈະກຳ, ສິນຄ້າຖືກຂາຍຈາກນະໂຍບາຍຂອງບໍລິສັດ. ຂາຍນະໂຍບາຍ, ສົ່ງຕໍ່ນະໂຍບາຍຂອງບໍລິສັດລົງຂ້າງລ່າງ ປຶ້ມ ໃຕ້ອົງກອນຂອງເຮົາ. ເຮົາກະມີຜົນປະໂຫຍດຈາກໂຄງສ້າງ ແລະ ເຮົາມີຜົນປະໂຫຍດຈາກຄວາມສາມາດຂອງເຮົາ ໃນການເຮັດໂມເດວທຸລະກິດຂອງພາສໂກລາວ SLM ບວກ MLM ບວກ P125 ເຮົາກໍລວຍໄດ້ ຄືເຮົາປະຊຸມມື້ນີ້ເນາະທຸກທ່ານ. ຫວັງວ່າທ່ານປະຊຸມມື້ນີ້ທ່ານຊິເຂົ້າໃຈ ຫວັງວ່າທ່ານຈະເຂົ້າໃຈ. ຖ້າໃຜເຂົ້າໃຈມື້ນີ້ ນັ້ນແຫຼະທຸກທ່ານ ແນວທາງຫຼັກເລີຍ. ບໍ່ແມ່ນວ່າເປັນພຽງຂາຍຂອງແລ້ວກໍໄດ້ ບໍ່ແມ່ນ. ຂາຍຂອງມັນກໍມີມື້ຂາຍໄດ້ ມື້ຂາຍບໍ່ໄດ້. ຜ່ານມານີ້ ຂະໜາດວ່າທີມງານແຕ່ລະທ່ານຍັງບໍ່ທັນເຂົ້າໃຈເລິກເຊິ່ງເລີຍເດີ ເຮົາກໍຍັງກ້າວໜ້າຂະໜາດນີ້ ບໍລິສັດເຮົາຍັງເຕີບໂຕຂະໜາດນີ້. ບໍລິສັດເຮົາຍັງມີການເຕີບໂຕ ໂອ້ ແບບຄວາມຫຼູຫຼາເນາະ ຂອງເຮົາ. ເບິ່ງຕຶກເຮົາແມ ຜູ້ໃດເຂົ້າມາບໍລິສັດພາສໂກລາວ ເຮົາຊິເຫັນທັງສາມຊັ້ນ ຊັ້ນໜຶ່ງ ຊັ້ນສອງ ຊັ້ນສາມ ອຸປະກອນ ເຄື່ອງມືຄົບທຸກດ້ານ ທຸກຢ່າງຄົບເບິດ ເອົາໄວ້ຕອບສະໜອງ ແລ້ວກະສົ່ງເສີມ ໃຊ້ໃຫ້ມັນເປັນ. ຖ້າເຮົາໃຊ້ເປັນ ລະບົບດັ່ງກ່າວນີ້ ມັນຈະສົ່ງເສີມໃຫ້ທ່ານ ໃຊ້ອອບຟິດຂອງເຮົານີ້ ນຳພາທ່ານໄປສູ່ຄວາມສຳເລັດໄດ້. ສະບາຍດີອາຈານພົນສະຫວັນ ສະບາຍດີເນາະ ສະບາຍດີທຸກທ່ານ. ສຽງຊັດເຈນບໍ່ເນາະ? ສຽງຊັດເຈນ ພິມຊັດເຈນໃຫ້ແດ່ເດີ. ເຫັນບໍ່? ທຸກທ່ານຕ້ອງເຂົ້າໃຈ ນະ ຈຸດນີ້ກ່ອນເນາະ. ສະນັ້ນຄືຢ່າງແຜນເຮົານີ້ ຕັ້ງແຕ່ປີ 2023 ມາ ເຮົາວາງແຜນໂຄງສ້າງ ຕັ້ງແຕ່ແຜນຄົນ ແຜນງານ ແຜນເງິນ ເຮົາວາງໂຄງສ້າງ. ຂ້າພະເຈົ້າພະຍາຍາມຖ່າຍທອດລົງໄປ. ຖາມວ່າຄົນເຂົ້າໃຈເບິດບໍ່? ເນາະ ກໍໄປແທ້ ເວົ້າຫຼາຍຄໍແຫບ. ຖາມວ່າຄົນເຂົ້າມາ ເຂົາເຂົ້າໃຈເບິດບໍ່? ເຂົາບໍ່ໄດ້ເຂົ້າໃຈ. ແຕ່ເຂົາກໍບໍ່ເປັນຫຍັງຊັ້ນເນາະ. ແນ່ນອນວ່າຄັນເຂົ້າໃຈເບິດກໍລວຍໄວເລີຍ. ຄັນເຂົ້າໃຈເບິດມັນກໍລວຍໄວຊັ້ນ. ສະນັ້ນມັນຕ້ອງບໍ່ເຂົ້າໃຈງ່າຍໆຊັ້ນເນາະ. ຜູ້ໃດເຂົ້າໃຈໄປລົງມືທຳໃຫ້ມັນໄດ້ຕາມເປົ້າ ເຂົາກໍລວຍ ເຂົາກໍມີເງິນ. ໃຫ້ເຂົ້າໃຈຊັ້ນເນາະ. ໃຫ້ເຂົ້າໃຈແບບນີ້ເດີ. ບໍ່ແມ່ນວ່າໃຜເຂົ້າມາຊິເຂົ້າໃຈກັນງ່າຍໆຊັ້ນນະ. ຖ້າເຂົ້າໃຈງ່າຍໆ ມັນກໍບໍ່ລວຍເດ້ທ່ານ. ເອີ້ນວ່າມັນເຟີ້ເດ້. ມັນເຟີ້ຢູ່ທ່ານເນາະ. ສະນັ້ນມັນຕ້ອງບໍ່ເຂົ້າໃຈງ່າຍ ມັນຕ້ອງເຂົ້າໃຈຍາກໆ ເຂົ້າໃຈບໍ່ທ່ານ? ສະນັ້ນຜູ້ໃດເຂົ້າໃຈງ່າຍແລະເຮັດໄດ້ ຜູ້ນັ້ນແຫຼະເປັນຜູ້ມີເງິນ. ບໍ່ແມ່ນວ່າເຮົາແລ່ນນຳກົ້ນໝູ່ ແລະໃຫ້ໝູ່ນັ້ນເຮັດທຸລະກິດຊ່ອຍເຮົາ ແລະເຮົາລວຍຈັ່ງຊີ້ນະ ເຂົາເອງບໍ່ມີຫຍັງເກີດຂຶ້ນຈັ່ງຊີ້ ມັນກໍບໍ່ໄດ້. ບໍ່ມີໃຜໄປຮັບໃຊ້ເຮົາເດ້. ຂ້າພະເຈົ້າຄືກັນ ຂ້າພະເຈົ້າກໍບໍ່ໄປຮັບໃຊ້ທ່ານໃດເດີ. ທຸກຄົນຮັບໃຊ້ຕົວເອງເບິດ. ແຕ່ວ່າຜູ້ໃດທີ່ມອງເຫັນໂອກາດຈາກລະບົບ ຈາກແນວທາງ ແລະເອົາລະບົບແນວທາງດັ່ງກ່າວນີ້ ໄປສ້າງທຸລະກິດໃຫ້ມັນເກີດຂຶ້ນ ທ່ານກໍປະສົບຄວາມສຳເລັດໄດ້. ຫຼັກການມັນກໍເຊັ່ນນີ້ ບໍ່ມີຫຍັງເລີຍນີ້ທ່ານ. ຫຼັກການມັນກໍແຄ່ນີ້ ບໍ່ມີຫຍັງຫຼາຍກວ່ານີ້ເນາະທ່ານເນາະ. ສະນັ້ນ ຄຳວ່າທຸລະກິດເຄືອຂ່າຍນີ້ ມັນເປັນໂອກາດທີ່ດີໃຫ້ກັບຫຼາຍໆຄົນທີ່ວ່າຢາກເຮັດທຸລະກິດ ຢາກເປັນເຖົ້າແກ່ວ່າຊັ້ນຊະ. ເຮົາຕ້ອງມີ ບໍ່ແມ່ນເຮົາຈະເປັນລູກນ້ອງເຂົາໃດ ເຮົາຕ້ອງຢາກເປັນເຖົ້າແກ່ ເຮົາຕ້ອງຢາກເປັນຜູ້ສຳເລັດເອງ ເຮົາຕ້ອງຢາກເປັນຜູ້ແບບວ່າມີຝັນຢາກໄປທົ່ວໂລກ ມີຝັນຢາກໄປທ່ຽວ ມີຝັນຢາກມີສັງຄົມໃໝ່ ມີຝັນແບບວ່າຢາກສ້າງຊີວິດເຈົ້າຂອງໃຫ້ມັນສົມບູນເພີເຟັກໃນທຸກດ້ານ ບໍ່ວ່າຈະເປັນດ້ານສຸຂະພາບ ດ້ານເວລາ ດ້ານການເງິນຕ່າງໆ ກໍແລ້ວແຕ່. ເຮົາຕ້ອງມີຄວາມຝັນທີ່ສູງສົ່ງແບບນີ້ ແລະເຮົາຕ້ອງຕັ້ງໃຈວ່າເຮົາຕ້ອງເປັນຜູ້ສຳເລັດ ບໍ່ແມ່ນວ່າຕັ້ງໃຈມາວ່າເຮົາຊິເປັນຜູ້ຍ່າງໄປນຳໝູ່ ໃຫ້ໝູ່ປ້ອນເຮົາຈັ່ງຊີ້ ບໍ່ໄດ້. ເຂົ້າໃຈເດີ ບໍ່ໄດ້. ເຮົາຕ້ອງຕັ້ງໃຈວ່າເຮົາຈະເປັນຜູ້ສຳເລັດ. ເຂົ້າໃຈຊີ້ຊັ້ນ? ຖ້າເຮົາຕັ້ງໃຈວ່າເຮົາຈະເປັນຜູ້ສຳເລັດນີ້ ສະແດງວ່າເຮົານີ້ກໍຕ້ອງມາຝຶກຝົນຕົວເອງໃນການນຳພາຕົວເອງ ແລະກະສ້າງໂຄງສ້າງເຈົ້າຂອງມາ ສ້າງອົງກອນເຈົ້າຂອງມາ ແລ້ວນຳພາຄົນໃນໂຄງສ້າງຂອງຕົວເອງ ຄົນໃນອົງກອນເຈົ້າຂອງນີ້ ເດີນແຜນງານທີ່ເຮົາວາງແຜນກັບເຂົາ ບໍ່ແມ່ນໄປນັ່ງຖ້າຜູ້ທີ່ເປັນອັບລາຍ ຫຼືຜູ້ທີ່ເປັນແມ່ທີມ ຫຼືເປັນຜູ້ທີ່ເປັນຜູ້ນຳພາເຮົາເຮັດ ແລະເຮົາກໍຄາດຫວັງຄວາມລວຍ ຄວາມສຳເລັດຈາກສິ່ງທີ່ເຂົາພາເຮັດ ມັນເປັນໄປບໍ່ໄດ້. ສະນັ້ນ ເຈົ້າຊິຝຶກຝົນຕົວເອງແບບໃດກໍຢ່າ ເຈົ້າຊິໄປປ່ຽນແປງເຈົ້າຂອງແນວໃດກໍຢ່າ ຂໍແຕ່ວ່າໃຫ້ທ່ານນີ້ສາມາດທີ່ຈະເຮັດເອງໄດ້ ແລະເປັນຜູ້ນຳຕົວເອງໄດ້ ເປັນຜູ້ນຳທີມຕົວເອງໄດ້ ແລະເປັນຜູ້ທີ່ຈະນຳພາອົງກອນຂອງຕົວເອງນັ້ນ ຫາເງິນເຂົ້າບ້ານເຂົາໄດ້ເທົ່ານັ້ນນະ. ຖ້າທ່ານສາມາດເປັນຜູ້ທີ່ຈະປ່ຽນຄຳເວົ້າ ປ່ຽນຄວາມຮູ້ ປ່ຽນທັກສະທີ່ມີນີ້ ເປັນເງິນເຂົ້າບ້ານໄດ້ ນັ້ນໝາຍວ່າມັນກຳລັງເປັນສັນຍານເຕືອນວ່າເຈົ້າຈະກາຍເປັນຜູ້ສຳເລັດ. ບໍ່ຕ້ອງໄປຄິດຢ່າງອື່ນທ່ານ ເຮັດຈັ່ງໃດມັນຊິເປັນແບບນັ້ນໄດ້? ທຸລະກິດເຄືອຂ່າຍນີ້ມີເງິນຈາກການຂາຍ ບໍລິສັດທຸລະກິດໃດມັນກໍມີເງິນຈາກການຂາຍເນາະ. ການຂາຍຄືການເອົາເງິນມາທີ່ດີທີ່ສຸດ ແລະຖືກກົດໝາຍທີ່ສຸດ. ແຕ່ເຮົາຊິລວຍຈາກທຸລະກິດອັນນີ້ ບໍ່ແມ່ນລວຍຈາກການຂາຍ ມັນຕ້ອງລວຍຈາກການບໍລິຫານໂຄງສ້າງ. ຈຳໄວ້ແໜ້ນໆທ່ານ ລວຍຈາກການບໍລິຫານໂຄງສ້າງ ໂຄງສ້າງທີມ ແລະໂຄງສ້າງອົງກອນ P125 ຄັນເປັນບໍລິສັດເຮົາ ເຈົ້າຊິເຮັດຈັ່ງໃດໃຫ້ໂຄງສ້າງເຈົ້າເກີດຂຶ້ນ? ເຈົ້າຊິເຮັດຈັ່ງໃດໃຫ້ອົງກອນ ໃນອົງກອນຂອງເຈົ້າມັນເກີດຂຶ້ນໃນໂຄງສ້າງ? ສ່ວນການຄ້າການຂາຍ ມັນຂາຍຜ່ານສະມາຊິກ ມັນຂາຍຜ່ານໂຄງສ້າງທີມ ແລະຂາຍຜ່ານໂຄງສ້າງອົງກອນ ຂອງມັນຈະຖືກຂາຍໂດຍອັດຕະໂນມັດ. ຈຳໄວ້ຂໍ້ນີ້ເດີທ່ານເດີ ຈຳໄວ້ຂໍ້ນີ້. ບໍ່ແມ່ນວ່າເປັນຫ່ວງແຕ່ເລື່ອງແບກປຸ໋ຍຂາຍ, ເປັນຫ່ວງແຕ່ເລື່ອງແບກສິນຄ້າຂາຍ, ເປັນຫ່ວງແຕ່ເລື່ອງຢ້ານແຕ່ໝູ່ມີກຳໄລນຳເຮົາ ແຂ່ງກັນ ຕັດກັນ ຜິດກັນຈັ່ງຊີ້ນະ. ມັນບໍ່ແມ່ນ, ມັນບໍ່ລວຍແນວນັ້ນ. ອັນນັ້ນມັນເກີດວ່າສ່ຳວ່າເຮົາເປັນຜູ້ໂຄສະນາໃຫ້ເຂົາຊື່ໆ ວ່າໃຫ້ສິນຄ້າມັນດັງ. ແລະ ສຸດທ້າຍມາຄົນລວຍບໍ່ແມ່ນເຮົາເດ້, ເພາະວ່າເຮົາບໍ່ໄດ້ສ້າງໂຄງສ້າງທີມ, ເຮົາບໍ່ໄດ້ສ້າງໂຄງສ້າງອົງກອນ, ເຮົາພຽງແຕ່ໄປຫາລູກຄ້າຊື້ ຫຼື ຫານາຍທຶນມາລົງທຶນໃຫ້ເຮົາ ແລ້ວເຮົາກໍໄປແບກຂອງຂາຍໃຫ້ເຂົາອີກທີໜຶ່ງ. ຈັ່ງຊີ້ເມື່ອຍ, ເມື່ອຍຕາຍລ້າໆ ຈັ່ງຊັ້ນ ບໍ່ໄດ້. ເຫັນບໍ່? ສະນັ້ນ ຖ້າສັງເກດເບິ່ງ ຂ້າພະເຈົ້າເຮັດທຸລະກິດແມ່ນ ບໍ່ວ່າແຕ່ມາເປີດບໍລິສັດເຈົ້າຂອງເອງ ພາສກູລາ ປັດຈຸບັນດອກ, ແມ້ກະທັ່ງວ່າຂ້າພະເຈົ້າມາຢູ່ແຕ່ກ່ອນໆໜ້າພຸ້ນ 10 ກວ່າປີຫຼັງ ກໍເຊັ່ນດຽວກັນ. ຂ້າພະເຈົ້າຈະໂຟກັສໄປທີ່ໂຄງສ້າງທີມ, ໂຟກັສໄປທີ່ໂຄງສ້າງອົງກອນ, ບໍ່ໄດ້ໂຟກັສໄປທີ່ລູກຄ້າແມ່ນໃຜ. ຂ້າພະເຈົ້າບໍ່ສົນໃຈລູກຄ້າ, ລູກຄ້າຜີບ້າຜີບອກ ຂ້າພະເຈົ້າບໍ່ສົນໃຈເດ້. ເຂົ້າໃຈບໍ່? ເພາະວ່າລູກຄ້າຕ່າງໆ ມັນຕ້ອງຊື້ຂອງຜ່ານຄູ່ຄ້າເຮົາຢູ່ແລ້ວ. ສະນັ້ນ ເຮົາຫັ້ນຄິດວ່າເຮົາຈະເປັນຄົນສຳເລັດທາງທຸລະກິດເດ້. ເຮົາບໍ່ໄດ້ສົນໃຈວ່າແບກຂອງໄປຫາລູກຄ້າເອງ, ບໍ່ແມ່ນເດ້ທ່ານເນາະ. ຄັນເຮົາແບກຂອງໄປຫາລູກຄ້າ ເຮົາ ແສດງວ່າເຮົານີ້ເປັນພໍ່ຄ້າແມ່ຄ້າ. ເຂົ້າໃຈບໍ່? ເຮົາເປັນພໍ່ຄ້າແມ່ຄ້າ ເຮົາກໍຊິໄດ້ສ່ຳຂາຍຂອງ ກໍຖືກແລ້ວເດ້. ຖືກແລ້ວເດ້, ບໍ່ໄດ້ຜິດເດ້. ແຕ່ຄັນເຮົາຢາກເປັນຜູ້ທີ່ສຳເລັດໃຫຍ່ໂຕ, ສຳເລັດເປັນນັກທຸລະກິດ, ເຮົາຕ້ອງຫັນທິດໃໝ່, ກໍຄືເຮົາຕ້ອງມາໂຟກັສທີ່ຄູ່ຄ້າຂອງເຮົາ. ຄູ່ຄ້າຄືໃຜ? ຄູ່ຄ້າຄືຄົນທີ່ມາຄິດ ແລະ ວາງແຜນກັບເຮົາເລື່ອງການຫາເງິນເຂົ້າບ້ານ. ເຂົາບໍ່ໄດ້ມາຄິດ ແລະ ກໍວາງແຜນໄປຊື້ສິນຄ້າ, ຊື້ປຸ໋ຍໄປຫວ່ານໃສ່ສວນ, ມັນບໍ່ແມ່ນວຽກຊື້ກາເຟໄປກິນນີ້ ບໍ່ໄດ້ແມ່ນ. ເຮົາໂຟກັສໄປທີ່ວິທີການຫາເງິນເຂົ້າກະເປົາ, ເຮັດຈັ່ງໃດຊິໃຊ້ສິນຄ້າຂອງບໍລິສັດມີ, ເຮັດຈັ່ງໃດຊິໃຊ້ການບໍລິການບໍລິສັດມີ ແລະ ເຮັດຈັ່ງໃດຊິໃຊ້ແຜນທຸລະກິດທີ່ບໍລິສັດມີ ທີ່ເພິ່ນສອນໃຫ້ເຮົານີ້ ໄປຫາຄູ່ຄ້າຂອງເຮົາ ແລ້ວກໍພາກັນສ້າງເງິນໃຫ້ໄດ້ຈາກໂຄງສ້າງຂອງບໍລິສັດ, ລວມຕົວກັນ ວາງໂຄງສ້າງທີມເຈົ້າຂອງຂຶ້ນມາ ແລ້ວກໍວາງອົງກອນເຈົ້າຂອງຂຶ້ນມາ ແລະ ພາກັນລົງໄປສ້າງເງິນຕາມແນວທາງບໍລິສັດທີ່ມີໃຫ້, ພາກັນຫາເງິນເຂົ້າກະເປົາເຊິ່ງກັນແລະກັນ. ທ່ານຈະໄດ້ຄູ່ຄ້າທັງໝົດ. ນີ້ວິທີນັ້ນເດີ. ຖ້າເຈົ້າຊວນເລີຍມາຊື້ປຸ໋ຍໄປໃສ່ນາໃສ່ສວນ, ຊວນກັນມາຊື້ຜະລິດຕະພັນໄປໃຊ້ກິນໃຫ້ສຸຂະພາບດີຕ່າງໆ, ພວກນີ້ເຂົາຊິໄດ້ແຕ່ລູກຄ້າ. ເຖິງເຈົ້າຊິລົມນຳໃຜກໍຢ່າ, ເຈົ້າຊິລົມກັບເສດຖີກໍຢ່າ, ເສດຖີຜູ້ນັ້ນກໍເປັນລູກຄ້າເຈົ້າຢ່າງດຽວ, ເຂົາບໍ່ເປັນຄູ່ຄ້າເດ້, ເພາະເຈົ້າບໍ່ໄດ້ລົມເລື່ອງການລົງທຶນ ແລ້ວກໍສ້າງເງິນເຂົ້າກະເປົາ. ເຂົ້າໃຈບໍ່ທ່ານ? ຢາກໃຫ້ທຸກທ່ານເຂົ້າໃຈຕົວນີ້ນະ. ແຕ່ຄັນຈະເວົ້າເລື່ອງລວຍສຳເລັດ ມັນຕ້ອງເວົ້າເຖິງການສ້າງທີມ, ສ້າງໂຄງສ້າງທີມ, ສ້າງໂຄງສ້າງອົງກອນ, ມັນຈັ່ງລວຍ. ແຕ່ເນີ ມັນບໍ່ແມ່ນກໍມານັ່ງເລາະແບກປຸ໋ຍຂາຍ, ແບກສິນຄ້າຂາຍແລ້ວຊິລວຍ, ມັນເປັນໄປບໍ່ໄດ້. ແຕ່ຂ້າພະເຈົ້າເວົ້າເພື່ອທ່ານເດີ, ຢາກໃຫ້ທ່ານເປັນຄົນລວຍ. ເພາະວ່າປີນີ້ ປີໜ້າຕ່າງໆຂຶ້ນໄປນີ້ ປີ 2026 ຂຶ້ນໄປ ເຮົາປັ້ນເສດຖີທຸລະກິດເດ້ທ່ານເດີ. ເພາະວ່າໂຄງສ້າງບໍລິສັດເຮົາປີ 2023 ໂຄງສ້າງລະບົບໂຮງຮຽນເຮົາ ແນວທາງໃນການສ້າງແຜນຄົນ ແຜນງານ ແຜນເງິນ ເຮົາຊັດເຈນແລ້ວເດ້. 2023 ເຮົາເປີດບໍລິສັດເນາະທ່ານ, 2024 1 ປີຜ່ານມາ ສ້າງໂຄງສ້າງແໜ້ນເບິດເລີຍ, ແໜ້ນເບິດຈົນແບບບໍ່ມີບ່ອນໃດແບບວ່າຮົ່ວວ່າຊັ້ນສາ, ຄັນຊິເວົ້າແລ້ວ ບໍ່ມີບ່ອນໃດລົມ, ບໍ່ມີບ່ອນໃດລົມເຂົ້ານະ, ເພາະວ່າກໍຄືແບບມັນລະອຽດເນາະ, ລະບົບເຮົາລະອຽດ ຊັດເຈນ ຊັດແຈ້ງທັງໝົດເລີຍ. ມາຮອດສົກປີ 2025 ເຮົາກໍລຸຍແຜນງານ, ລຸຍແຜນງານໃນກິດຈະກຳຂອງບໍລິສັດຫົກວົງກົມຕ່າງໆຫັ້ນນະ. ຂ້າພະເຈົ້າໃນນາມປະທານບໍລິສັດ, ຂ້າພະເຈົ້າບໍ່ໄດ້ມາເປັນຂຽນເອກະສານມາໃຫ້ຊື່ໆ, ຂ້າພະເຈົ້າກໍເຮັດໃຫ້ເບິ່ງອີກພ້ອມ, ລົງມືເຮັດໃຫ້ເບິ່ງ, ລົງມືທຳໃຫ້ເບິ່ງ, ນັບຕັ້ງແຕ່ວົງກົມທີ 1 ວົງກົມທີ 2 ວົງກົມທີ 3 ວົງກົມທີ 4 ວົງກົມທີ 5 ວົງກົມທີ 6 ຈົນມາຮອດນະທ້າຍປີຂອງປີ 2025 ນີ້ນະ. ຂ້າພະເຈົ້າກໍຢູ່ໃນວົງກົມທີ 6, ປັດຈຸບັນນີ້ຂ້າພະເຈົ້າກໍຍັງຢູ່ໃນວົງກົມທີ 6 ແລະ ກຳລັງຊິສົ່ງມອບ ວົງກົມທີ 6 ເປັນການສົ່ງມອບແຜນຄົນ ແຜນງານ ແຜນເງິນ ໃຫ້ກັບໃຜ? ໃຫ້ກັບຄະນະ CEO ຄະນະຜູ້ບໍລິຫານທີ່ເຂົ້າໃຈ ຫຼືວ່າວາງໂຄງສ້າງທີມເຈົ້າຂອງໄດ້ແລ້ວ. ເຂົ້າໃຈບໍ່? ຄັນວາງໂຄງສ້າງທີມບໍ່ໄດ້ ສະແດງວ່າຍັງບໍ່ທັນໄດ້ເດ້ທ່ານ. ທ່ານຕ້ອງໄປວາງໂຄງສ້າງທີມກ່ອນ, ໃຫ້ມີໂຄງສ້າງທີມ, ໃຫ້ມີແຜນທີມ, ແຜນອົງກອນເຈົ້າຂອງຂຶ້ນມາກ່ອນ, ແລ້ວຈັ່ງມາຮັບນະໂຍບາຍຈາກປະທານວ່າ ເຮົາຊິມີການເຄື່ອນຈັ່ງໃດໃນຫົກວົງກົມ. ອັນນີ້ປັດຈຸບັນນີ້ ຄືຢ່າງປະຊຸມມື້ນີ້ເຫັນບໍ່? ເຮົາກໍວາງແຜນເຖິງປີ 2026 ແລ້ວເນາະ. ໃນແຜນປີ 2026 ເຮົາກໍອອກກັນຄ່າວໆຊະເນາະ, ວັນທີ 20 21 ເດີທ່ານ, ພົບກັນເດີ ທຸກທ່ານເລີຍ. ວັນທີ 20 ວັນທີ 21 ພົບກັນເດີທ່ານ. ວັນທີ 20 ນີ້ແມ່ນກິດຈະກຳລູກແພເນາະ, ເປັນກິດຈະກຳມອບເສື້ອສູດຄະນະບໍລິຫານ CEO ຄືວ່າຄະນະ P125 ທ່ານເດີ. ສະນັ້ນຜູ້ໃດທີ່ ບໍ່ທັນມາປະຊຸມມື້ນີ້ ກະຢ່າລືມສັ່ງຊື້ຊຸດສິນຄ້າລົງແພທ່ານເນາະ ເພາະວ່າວັນທີ 20 ຕ້ອງລົງແພເດີ ບໍ່ລົງບໍ່ໄດ້ເດີ. ທ່ານຈະເສື້ອສູດເບິດທຸກທ່ານເດີ ທຸກທ່ານຈະໄດ້ເສື້ອສູດທັງໝົດເລີຍ. ສະນັ້ນທ່ານຕ້ອງມາເດີ ທ່ານຕ້ອງມາ ທ່ານຕ້ອງມາ ມາເຮັດຫຍັງ? ທ່ານກໍມານີ້ແຫຼະ ທ່ານມານີ້ແຫຼະ ທ່ານມາຮັບສູດ ຮັບສູດ ສະມາຊິກໃໝ່ກໍມາຮັບບັດສະມາຄົມ ຮັບໃບຢັ້ງຢືນສະມາຄົມເນາະ ແຕ່ງຕົວສະມາຄົມມາ ສະມາຊິກໃໝ່. ສ່ວນຄະນະ CEO ກໍແຕ່ງຕົວ ວັນທີ 20 ແມ່ນໃສ່ຊຸດກຳມະການເດີເດີ ເພາະເຮົາມີປະຖົມນິເທດເລື່ອງຂອງສາມແຜນ ກໍຄື ບໍ່ແມ່ນສາມແຜນຕິ ສາມແຜນກໍບໍ່ແມ່ນ ແຜນເປີດ ແຜນຕາມ ແຜນປັ້ນ ແຜນການຕະຫຼາດ ພາສກູລາ 765 ອັນນີ້ເຮົາມາເຄລຍກັນ 765 ນີ້ແມ່ນວັນທີ 20 ຜົນປະໂຫຍດຕ່າງໆ ແຕ່ລະຂໍ້ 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 ວັນທີ 20 ເທົ່ານັ້ນ ເຮົາຊິເຂົ້າໃຈລະອຽດເບິດເລີຍວ່າ ແຜນເປີດນີ້ເຈັດຂໍ້ນີ້ໄດ້ຈັ່ງໃດ, ແຜນຕາມຫົກຂໍ້ໄດ້ຈັ່ງໃດ, ແລ້ວກໍແຜນປັ້ນຫ້າຂໍ້ນີ້ໄດ້ຈັ່ງໃດ ເຮົາມີເບິດ. ສະນັ້ນວັນທີ 20 ນີ້ເຮົາຄຸຍກັນເລື່ອງນີ້ ວາງແຜນເລື່ອງນີ້ ເຂົ້າໃຈເລື່ອງນີ້ແລ້ວ ເບິດລະປຶ້ງເນາະ ຕອນແລກ ຕອນແລກ. ແຕ່ວ່າມັນມີສອງຊັ້ນເດີ ຊັ້ນສອງນີ້ ຫ້ອງປະຊຸມຊັ້ນສອງ ເຮົາກໍປະຊຸມນີ້ແຫຼະ ຈະມອບເສື້ອສູດ. ສ່ວນຊັ້ນລຸ່ມ ຊັ້ນລຸ່ມເຮົາກໍຊິມີປະຊຸມເລື່ອງສະມາຊິກໃໝ່ ເຮົາກໍຊິມອບໃຫ້ຄະນະຜູ້ບໍລິຫານເຮົານີ້ນະ ຈັດຮັບຕ້ອນສະມາຊິກສະມາຄົມໃໝ່ ແລະ ໃຫ້ຄວາມຮູ້ເຂົານີ້ແຫຼະ ໃຫ້ຄວາມຮູ້ທຸລະກິດເຂົາ ໃຫ້ຄວາມຮູ້ແຜນເຂົາ ກໍຊິມີແຜນການຕະຫຼາດໃຫ້ຕ່າງໆພ້ອມ ແລ້ວກໍໂອເຄ ຈະຄ່ອຍວ່າກັນ. ອັນນີ້ເວົ້າເຖິງງານວັນທີ 20 ສ່ວນວັນທີ 21 ກໍຕອນກາງຄືນວັນທີ 20 ຮັບສູດແລ້ວ 21 ກໍມາປະຊຸມວາງແຜນນະໂຍບາຍທີ່ຈະອອກຕາຕະລາງງານປີ 2026 ວ່າເຮົາຈະມີງານ S2 Center ຢູ່ໃສແດ່ ເປັນໃສແດ່ ແຜນລະອຽດຊັດເຈນເນາະ. ອັນນີ້ຄືເວົ້າເຖິງງານທີ່ເຮົາວາງແຜນໄວ້ແລ້ວ. ຕອນນີ້ມີແຕ່ວ່າຜູ້ໃດກໍຕາມເນາະ ສະມາຊິກເຮົາມາຮ່ວມງານວັນທີ 20 ຫ້າມພາດກໍແລ້ວກັນ. ຖ້າພາດກໍວ່າ ໂອ້ຍ ພາດກໍຖືວ່າເຈົ້າບໍ່ໃຫ້ຄວາມສຳຄັນແລ້ວ ວ່າຕົງໆ. ເມື່ອເຈົ້າບໍ່ໃຫ້ຄວາມສຳຄັນ ກໍບໍ່ມີໃຜຄິດນຳເຈົ້າດອກເນາະ. ເຈົ້າກໍບໍ່ມີແຜນກັບບໍລິສັດ ບໍລິສັດກໍຄືຜູ້ໃໝ່ເທົ່ານັ້ນ ເຈົ້າຊິມີຫຍັງ? ສະແດງວ່າເຈົ້າບໍ່ໂຕແລ້ວເນາະ. ຫັນໜ້າມີແຕ່ບັນຫາ ຫັນຫຼັງມີແຕ່ບັນຫາ ມີແຕ່ວ່າຄືໄປບໍ່ໄດ້ເທົ່ານັ້ນເອງເນາະ. ບໍ່ມີໃຜວ່າຫຍັງ ແຕ່ໃຫ້ເຂົ້າໃຈວ່າເຈົ້າໄປບໍ່ໄດ້ເພາະຕົວເຈົ້າເອງເນາະ. ອັນນີ້ຄືເວົ້າເຖິງເລື່ອງລາວຂອງປະຊຸມມື້ນີ້ເນາະ. ປະຊຸມມື້ນີ້ ສະນັ້ນມາເບິ່ງກັນເນາະ ມື້ນີ້ຂ້າພະເຈົ້າຊິເວົ້າເລື່ອງລາວຂອງແຜນປີ 2026 ບັດນີ້ເນາະ ທີ່ວ່າແຜນຈິງໆເລີຍເນາະ. ຫຼັງຈາກທີ່ເຮົາແຜນປີ 2023 ມາເປີດບໍລິສັດມາເນາະ ໃນລະຫວ່າງ 23 24 ເຮົາກໍວາງໂຄງສ້າງໂຮງຮຽນເຮົາສົມບູນແບບເບິດເລີຍ ຈົນແບບບໍ່ມີຮູຜິວຮູຮົ່ວແລ້ວເນາະ. ປີ 2025 ຂ້າພະເຈົ້າກໍລົງມືເອົາເຈົ້າຂອງລົງໄປເຄື່ອນແຕ່ລະແຂວງ ບໍ່ວ່າຈະໄປສະຫວັນນະເຂດ, ສາລະວັນ, ຈຳປາສັກ ຕ່າງໆນີ້ ລົງໄປເຮັດຫຍັງ? ລົງໄປເຮັດໃຫ້ເບິ່ງ. ເພາະແນວທາງຂ້າພະເຈົ້າຄືເຮັດໃຫ້ເບິ່ງ ບໍ່ເວົ້າຫຼາຍ ຂ້ອຍເຮັດເອງ. ເພາະບໍລິສັດເຮົາອອກແບບມາ ບໍ່ໄດ້ເພິ່ງພາສະມາຊິກເປັນຕົວຕັ້ງ ແມ່ນເພິ່ງພາຜູ້ເຈົ້າຂອງເອງ ຫຼືວ່າຜູ້ໃດຢາກສຳເລັດ ຢາກສຳເລັດ ຢາກລວຍນຳ ແມ່ນເອົາຜູ້ນັ້ນມາເປັນຕົວຕັ້ງຖານ ເຂົ້າໃຈບໍ່? ແລ້ວເອົາວິຊາໃຫ້ຜູ້ນັ້ນເລີຍ ຄືເຮົາບໍ່ໄດ້ສົນໃຈວ່າເຈົ້າຊິເປັນຫຍັງ ເຮົາບໍ່ຈັກດອກ. ເມື່ອເຈົ້າບໍ່ພ້ອມທີ່ຈະເປັນຄົນສຳເລັດ ກໍບໍ່ຕ້ອງພ້ອມ ມັນກໍບໍ່ຕ້ອງສຳເລັດ. ເຈົ້າກໍມີແຕ່ເຮັດຕາມແນວທາງທີ່ເຈົ້າຄິດໄວ້ ແລ້ວກໍເຮັດໄປໂລດ ບໍ່ມີວ່າຫຍັງ. ທຸລະກິດເຄືອຂ່າຍເຂົາບໍ່ໄດ້ລວຍຈາກການເອົາຂອງໄປຂາຍ ຈຳງ່າຍໆເທົ່ານັ້ນ. ເຂົາລວຍຈາກການສ້າງໂຄງສ້າງທີມໄດ້ ແລະກໍສ້າງໂຄງສ້າງອົງກອນໄດ້ ແຄ່ນີ້ເອງ. ຜູ້ໃດເຂົ້າໃຈຈຸດນີ້ເມື່ອໃດ ມັນຈະລວຍ. ບາງຄົນ ເອົາ ຄັນຊັ້ນຊິໄດ້ເງິນມາທາງໃດ? ຄັນວ່າອັນບໍ່ໄດ້ຂາຍ ຂອງນະ ມັນຊິຖືກຂາຍຕາມໂຄງສ້າງຂອງທີມ ຂອງມັນຈະຖືກຂາຍຕາມໂຄງສ້າງຂອງອົງກອນ ສິນຄ້າມັນຈະຂາຍຜ່ານໂຄງສ້າງຂອງສະມາຊິກ. ຍັງໄງເດີ ມັນບໍ່ໄດ້ຂາຍໃຫ້ລູກຄ້າໂດຍຕົງ. ຄັນຂາຍໃຫ້ລູກຄ້າໂດຍຕົງ ຄືວ່າຊ່ວງເປີດຕະຫຼາດຊື່ໆ ຈັກໜ່ອຍຊ່ວງເຂົາເປີດຈົບແລ້ວ ຊ່ວງຕາມແລ້ວປັ້ນ. ຖ້າເບິ່ງປີ 2026 ຄົນລະລູກເລີຍ ເຫັນບໍ່? ຈາກປີ 2025 ຂ້າພະເຈົ້າເຄື່ອນຕັ້ງແຕ່ຫົກວົງກົມ ວົງກົມທີໜຶ່ງ ວົງກົມສອງ ວົງກົມສາມ ວົງກົມສີ່ ວົງກົມຫ້າ ວົງກົມຫົກ ຈົນຮອດດຽວນີ້ຖືວ່າສົມບູນແບບ. ບັດນີ້ກ້າວເຂົ້າສູ່ສົກຂອງປີ 2026 ນັ້ນກໍຄືອາຍຸການຂອງບໍລິສັດພາສາລາວເຂົ້າປີທີສາມ. ພໍເຂົ້າປີທີສາມປຶ້ງແລ້ວຊີ້ນະ ກໍຄືແຜນຕົວນີ້ຄືການສົ່ງຕໍ່ຢ່າງດຽວ. ເອີ້ນວ່າ ຄັນວ່າ ເອີ້ນວ່າປັ້ນທາຍາດນະທ່ານເອີຍ. ພາສາລາວກຳລັງຊິປັ້ນທາຍາດ ສົ່ງຕໍ່ທາຍາດ ເອີ້ນສົ່ງຕໍ່ທາຍາດລົງໄປ ສົ່ງຕໍ່ເກີດທາຍາດໃໝ່ຂຶ້ນມາ ວ່າຊັ້ນຊະ. ນີ້ຄືແຜນຂອງປີ 2026 ໂດຍທີ່ແບບວ່າສົ່ງຜ່ານໃຜ? ສົ່ງຜ່ານຄະນະບໍລິຫານ ກໍຄືຜ່ານຫຍັງ? ກໍຜ່ານໂຄງສ້າງອົງການຈັດຕັ້ງທີມຂອງບໍລິສັດນີ້ແຫຼະ ຜ່ານໂຄງສ້າງອົງການຈັດຕັ້ງທີມ ຫຼືວ່າອົງກອນຂອງບໍລິສັດ. ແຕ່ວ່າບໍລິສັດທີ່ມີທີມມີອົງກອນກໍປັ້ນຕັ້ງແຕ່ປີແລກໆ ຫຼືວ່າປີທຳອິດທີ່ເປີດບໍລິສັດມາ ບໍລິສັດເຂົາກໍປັ້ນໂຄງສ້າງມາແຕ່ວັນນັ້ນ. ບໍ່ແມ່ນກຳລັງປັ້ນ ເຂົາປັ້ນມາຕັ້ງແຕ່ປີແລກໆພຸ້ນນະ ເຂົາປັ້ນມາເບິດແລ້ວ ຈົນກວ່າເຂົ້າປີທີ 3 ຄືວ່າເຂົາມີອົງກອນ ເຂົາມີທີມ ເຂົາມີອົງກອນບໍລິຫານ ເຂົາປັ້ນນັກບໍລິຫານວິຊາການທີ່ເກັ່ງຂຶ້ນມາແລ້ວ ເຂົາມີແຕ່ວ່າສົ່ງມອບວິຊາ ບໍລິສັດມີແຕ່ສົ່ງມອບໄປ ຄືຂ້າພະເຈົ້າເປັນປະທານ ເຂົາກໍສົ່ງມອບໃຫ້ກັບຄະນະດັ່ງກ່າວນີ້ໄປ. ຫຼັງຈາກນັ້ນເຂົາຈະໄປ ປີ 2026 ຈະໄປເກັບລະອຽດ ບາດນີ້ເກັບລາຍລະອຽດໃຫ້ເຂົາ ນັ້ນກໍຄືໃຫ້ອົງກອນເຂົາແໜ້ນ ໃຫ້ທີມເຂົາແໜ້ນ. ແຕ່ວ່າເຮັດກັບໃຜ? ເຂົາຈະເຮັດກັບຄະນະບໍລິຫານ ຄະນະອາຈານ ແລະ ຄະນະບໍລິຫານ CEO P125 ຂອງແຕ່ລະທີມ. ອັນນີ້ຄືແຜນເຮົາຊິປັ້ນ 2026 ເນາະ. ສະນັ້ນ ຂ້າພະເຈົ້າກໍພະຍາຍາມ ຄືຢ່າງນີ້ ທຸກເສົາອາທິດນີ້ເນາະ ຜູ້ບໍລິຫານ ຫຼືວ່າແຕ່ລະທີມເຂົາກຳລັງມາລົມ ມື້ນີ້ເຂົາກໍລົມໄປຄະນະໜຶ່ງ ມາເຂົ້າໃຈແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້ ເຈົ້າ ຜູ້ນີ້ກໍເຂົ້າໃຈ ຜູ້ນີ້ກໍເຂົ້າໃຈ ຜູ້ນີ້ເຂົ້າໃຈ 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 ແລ້ວເຮົາກໍສົ່ງມອບ ສົ່ງມອບ ສົ່ງມອບ ເຂົ້າໃຈ. ພໍສົ່ງມອບໄປປຶບ ປີ 2026 ມັນກໍລັນເປັນລະບົບບັດນີ້ ເຫັນບໍ່? ສະນັ້ນແຜນເຮົາໃນປີນີ້ເຕັມທີ່ທຸກທ່ານ ເກືອບວ່າມີງານເກືອບທຸກວັນນັ້ນແຫຼະ. ນີ້ ມື້ນີ້ ມື້ອື່ນປະຊຸມຢູ່ນີ້ ມື້ຮືກໍຂ້າພະເຈົ້າກໍລົງພື້ນທີ່ພຸ້ນ ໄປເມືອງບາຈຽງຈະເລີນສຸກ ກໍຄືການໄປຈັດ S2 Center ຂອງທີມງານເພັດແກ້ວຈະເລີນຊັບ. ອັນນີ້ມື້ນີ້ກໍເພັດແກ້ວຈະເລີນຊັບມາຮັບນະໂຍບາຍ ມາຮັບແນວທາງ ເຂົາມາຮັບກັນຮຽບຮ້ອຍ ມາເຂົ້າໃຈແນວທາງແລ້ວ ກັບເມືອກໍໄປວາງຟອມທີມຂອງເຂົາໄວ້ ແລ້ວກໍເອົາຄະນະມາຟັງເລົ່າຂອງ P125 ກໍຄືເຮົາລົງໄປຂາຍຫຍັງ? ເຮົາໄປຂາຍລະບົບອົງກອນ ລະບົບສະມາຄົມ. ເຮົາໄປຂາຍລະບົບອົງກອນ ລະບົບສະມາຄົມທຸກທ່ານເດີ. ລະບົບສະມາຄົມກໍຄືຄົນຕ້ອງຢູ່ໃນລະບົບລະບຽບຂອງສະມາຄົມເນາະ ມີຜົນປະໂຫຍດເກື້ອກູນກັນໃນສະມາຄົມທຸກທ່ານ. ສະນັ້ນ ລາຍລະອຽດຕ່າງໆ ກໍໄດ້ຖ່າຍທອດໄປແລ້ວເນາະ ໃຫ້ກັບທີມງານເຮົາ. ສະມາຄົມເຮົາແມ່ນຫຍັງ ແລ້ວກໍດູແລຈັ່ງໃດ ແລ້ວກໍເຂົາມີໄດ້ All Seal ຈັ່ງໃດນີ້ ຄົນຢູ່ໃນສະມາຊິກສະມາຄົມ ເຂົາຊິມີສິດໄດ້ All Seal ຈັ່ງໃດນີ້ ມັນກໍມີລາຍລະອຽດຕ່າງໆ ໃຫ້ຄົບຊຸດເນາະ ໃຫ້ຄົບຊຸດ. ສະນັ້ນ ຕອນນີ້ມີແຕ່ວ່າສ້າງຜູ້ນຳ ສ້າງອົງກອນ ສ້າງສະມາຄົມໃຫ້ເກີດຂຶ້ນ ສ້າງສະມາຊິກສະມາຄົມໃຫ້ເກີດຂຶ້ນ ຕອນນີ້ນະ ແຕ່ລະທີມ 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 ສ້າງສະມາຊິກສະມາຄົມໃຫ້ເກີດຂຶ້ນ. ຫຼັງຈາກນັ້ນແລ້ວ ຂອງມັນຊິຖືກຂາຍຜ່ານລະບົບເອງມັນ ບໍ່ໄດ້ຍາກ ບໍ່ໄດ້ຍາກເນາະ. ອັນນີ້ເວົ້າໃຫ້ຟັງກັນກ່ອນ ເວົ້າໃຫ້ຟັງກັນກ່ອນ ເຈົ້າຈະຮູ້ແນວທາງຕ່າງໆ ສ່ວນລາຍລະອຽດຕ່າງໆ ອັນໃດມັນສະດຸດ ເຮົາຈະຄ່ອຍແກ້ກັນໄປ. ສຳລັບປີ 2025 ຈົບໄປ 2026 ວ່າຊັ້ນ ແມ່ນນັບແຕ່ເດືອນທີ 1 ເນາະ ແມ່ນຂ້າພະເຈົ້າໃນນາມປະທານນີ້ຊິລົງພື້ນທີ່ເນາະ ຈະລົງພື້ນທີ່ຈັດງານ S2 Center ກັບຄະນະ CEO P125 ແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດ. ຕອນນີ້ເຮົາມີໃຫ້ ເອົາເວລາໃຫ້ກັບຄະນະບໍລິຫານ CEO ນີ້ ແມ່ນທີມລະສອງເທື່ອຕໍ່ເດືອນເດີ ເດີ ທີມລະສອງເທື່ອຕໍ່ເດືອນ. ສະນັ້ນໃນສອງເທື່ອຕໍ່ເດືອນນັ້ນ ມື້ວັນທີ 21 ນີ້ແມ່ນເຮົາຊິອອກຕາຕະລາງຄິວງານນຳກັນ ວ່າເຮົາຈະແຈ້ງໄປວ່າແຕ່ລະທີມ CEO ນີ້ ທີມໃດຈະຮັບແຕ່ລະວັນ ແຕ່ລະວັນ ແຕ່ລະວັນ. ແຕ່ເຮົາມີປັດຈຸບັນນີ້ CEO ທີ່ຈິງມັນມີເກືອບ 10 CEO ເດ້ ເກືອບ 10 CEO ແຕ່ວ່າຊິໃຊ້ງານຈິງອີ່ຫຼີກະປະມານສີ່ຫ້າທ່ານ ສີ່ຫ້າກຸ່ມນີ້ແຫຼະ ອອກຕາຕະລາງຮ່ວມກັບປະທານຂຶ້ນມາ ອອກຕາຕະລາງຮ່ວມກັບປະທານຂຶ້ນມາ ອອກຕາຕະລາງອອກມາ ແລ້ວເຮົາກໍວາງແຜນຕົງກັນວ່າວັນທີເທົ່ານີ້ໄປທີມນີ້ ວັນທີເທົ່ານີ້ໄປທີມນີ້ ວັນທີເທົ່ານີ້ໄປທີມນີ້. ຂ້າພະເຈົ້າຈະເຮັດໜ້າທີ່ໃນການຕາມສ້າງສະມາຄົມ ລົງພື້ນທີ່ໃນການຕາມສ້າງສະມາຊິກສະມາຄົມໃຫ້ກັບແຕ່ລະທ່ານ. ນີ້ຄືແຜນເຮົາເນາະ ຕາມສ້າງສະມາຊິກສະມາຄົມໃຫ້ກັບແຕ່ລະທ່ານ ໃຫ້ມັນເກີດຂຶ້ນ. ພໍມັນເກີດຂຶ້ນແລ້ວປຶບເນາະ ປີ 2026 ນີ້ນະ ຂ້າພະເຈົ້າກໍຊິ ຜູ້ບໍລິຫານທ່ານໃດເນາະ ທີ່ມີຝັ່ງຊ້າຍເປັນຄະນະ CEO ຝັ່ງຂວາທ່ານໃດມີກຸ່ມ CEO ຊິເອົາຜູ້ບໍລິຫານນີ້ມາຮຽນຫຼັກສູດໃໝ່ ຫຼັກສູດ BP Execution Matrix. ໂຕນີ້ຈະເປັນຫຼັກສູດທີ່ປັ້ນຄະນະບໍລິຫານໂດຍຕົງເນາະ ປັ້ນບຸກຄົນນີ້ໃຫ້ສາມາດທີ່ຈະໄປຄຸ້ມຄອງ CEO ອີກທີໜຶ່ງ. ຫຼືວ່າຜູ້ບໍລິຫານນີ້ມີໜ້າທີ່ໄປຄຸ້ມຄອງ CEO ອີກທີໜຶ່ງ ນະ ໄປຄຸ້ມຄອງ CEO ອີກທີໜຶ່ງ. ຫຼັງຈາກແລ້ວກໍຄື ຄະນະບໍລິຫານນີ້ຈະຮັບຜິດຊອບໃນການຍອດຊື້ຍອດຂາຍ ໂປຣໂມຊັນຕ່າງໆຂອງບໍລິສັດ ກໍຄືຊື້ຜ່ານໃຜ? ຊື້ຜ່ານຄະນະບໍລິຫານ ແລະກໍຄະນະບໍລິຫານນີ້ສາມາດທີ່ຈະໄປບໍລິຫານຍອດ ຫາລາຍໄດ້ ຫາຫຍັງເອົາໄປເລີຍເນາະ. ບໍລິສັດເຂົາມີເງິນຕົງນີ້ໃຫ້ກັບຜູ້ບໍລິຫານ ຄືວ່າບໍລິສັດສົ່ງມອບໃຫ້ເຈົ້າບໍລິຫານຈັດການທີມຂອງເຈົ້າເອງ. ຝັ່ງຊ້າຍຝັ່ງຂວາຈະເປັນ CEO. ສົມມຸດວ່າຕົວຢ່າງຄືຝັ່ງຊ້າຍເຮົາມີຄະນະສະມາຄົມນະ ຝັ່ງຊ້າຍ 100 ທ່ານ ຝັ່ງຂວາ 100 ທ່ານ ສົມມຸດເດີ ຝັ່ງຊ້າຍ 100 ທ່ານ ຝັ່ງຂວາ 100 ທ່ານ ຊ້າຍ 100 ຂວາ 100 ສົມມຸດ. ບາດນີ້ ຫຼັງຈາກເຂົາເປັນສະມາຄົມຮຽບຮ້ອຍແລ້ວ ເຮົາມີແຕ່ໜ້າທີ່ພາເຂົາອັບຕຳແໜ່ງ ອັບຕຳແໜ່ງ ອັບຕຳແໜ່ງ ແລ້ວບໍລິສັດກະມີໂປຣໂມຊັນໃນການຂາຍໂປຣລົງໄປ. ຂາຍໂປຣໝາຍຄວາມວ່າຫຍັງ? ໃຜຊື້ປຸຍ 2 ຕັນໄປທ່ຽວຟຣີ 3 ຕັນທ່ຽວຟຣີຊີ້. ຖ້າວ່າຝັ່ງຊ້າຍ 100 ທ່ານນີ້ ເຂົາໄປບໍ່ຕ້ອງຫຼາຍດອກ ໄປສ່ຳ 15 ທ່ານ ເຂົ້າໃຈບໍ່? ໄປສ່ຳ 15 ທ່ານ 15 ທ່ານ ທ່ານຂາຍປຸຍໄດ້ໜຶ່ງພວງ. ຝັ່ງຂວາກໍໄປອີກ 15 ທ່ານ ທ່ານກໍຂາຍປຸຍອີກແຫຼະໜຶ່ງພວງ ກໍເປັນສອງພວງ ແມ່ນບໍ່? ໃນສອງພວງນີ້ ຖ້າວ່າທ່ານເປັນຄະນະບໍລິຫານຈັດການນີ້ ແນ່ນອນວ່າບໍລິສັດໃຫ້ທ່ານບໍລິຫານ ທ່ານມີລາຍໄດ້ເຂົ້າຢູ່ແລ້ວ ມີລາຍໄດ້ເຂົ້າຢູ່ແລ້ວ ພວງລະແສນກວ່າບາດ ແສນກວ່າບາດກໍຄູນໄດ້ແຫຼະ ປະມານ 120,000 ບາດ ລອງເອົາມາຄູນເບິ່ງເດີ 120,000 ບາດ ແລ້ວຄູນເລດເງິນເບິ່ງ 120,000 ບາດ 120,000 ບາດ ສົມມຸດວ່າ 120,000 ບາດ ທ່ານເບິ່ງເດີ 120,000 ບາດນີ້ກໍເອົາມາຄູນ ສົມມຸດວ່າເງິນ 682 682 ນີ້ ທ່ານຊິມີລາຍໄດ້ຢູ່ພວງລະ 81 ລ້ານ ນັ້ນກໍໝາຍຄວາມວ່າ ຖ້າທ່ານບໍລິຫານຄົນໃນກິດຈະກຳຂອງບໍລິສັດພຽງແຕ່ 30 ຄົນ ທ່ານຊິມີເງິນທັງໝົດຢູ່ 240,000 ບາດ ກໍຄື 160 ກວ່າລ້ານ. ທຸກຄັ້ງທີ່ຈັດໂປຣ ທ່ານບໍລິຫານເອົາເງິນ 100 ກວ່າລ້ານ 100 ກວ່າລ້ານ. ຖ້າເຮົາຈັດທຸກເດືອນ ມັນຜ່ານທຸກເດືອນ ເຈົ້າກໍໄດ້ເດືອນລະ 100 ກວ່າລ້ານ. ເຂົ້າໃຈບໍ່? ຖ້າວ່າເຮົາຈັດ 2 ເດືອນເທື່ອ ກໍ 2 ເທື່ອ ເທື່ອລະ 100 ກວ່າລ້ານ. ຄືມັນມີໂອກາດທີ່ຈະມີລາຍຮັບເຂົ້າມາກະເປົາເຈົ້າເປັນກອບເປັນກຳ. ອັນນີ້ເວົ້າເຖິງທັງໝົດນີ້ບໍ່ລວມໃນແຜນງານ MLM ລວມແຕ່ສະເພາະໃນເຄືອຂອງການດູແລຂອງ P125 ທີ່ເຈົ້າໄດ້ຈາກລະບົບ P125 ເຫັນບໍ່? ສະນັ້ນເຮົາຄິດອອກແບບຕ່າງໆມາເພື່ອຫຍັງ? ເພື່ອສົ່ງເສີມໃຫ້ຄົນຂອງເຮົາທີ່ມີຄວາມຮູ້ຄວາມສາມາດໄປທຳໂຕນີ້ໃຫ້ມັນເກີດຂຶ້ນ ເຫັນບໍ່? ອັນນີ້ຄືຂ້າພະເຈົ້າແນະນຳວິທີການຕ່າງໆ. ສະນັ້ນບໍລິສັດອອກແບບມາທັງໝົດທັງມວນ ເພື່ອຫຍັງ? ເພື່ອຈະພາທຸກທ່ານນີ້ສ້າງອາຊີບໄປນຳກັນ. ພາສໂກລາວເນັ້ນໃຫ້ທຸກທ່ານເປັນ business partner. Partner ມີຫຼາຍແບບເນາະ ເປັນຫຸ້ນສ່ວນທຸລະກິດ. ຫຸ້ນສ່ວນມີຫຼາຍແບບ ຫຸ້ນສ່ວນແບບໃຊ້ເງິນ, ຫຸ້ນສ່ວນແບບໃຊ້ແຮງງານ ແລະ ຫຸ້ນສ່ວນແບບໃຊ້ສະໝອງ. ມັນມີສາມແບບຫຼັກໆ. ຄັນໃຊ້ເງິນກໍຊື້ຂອງແລ້ວໄປຂາຍ ເທົ່າໃດຫາລູກຄ້າ ເປີດຕະຫຼາດບໍ່ເປັນ ກະບໍລິສັດມີຄະນະບໍລິຫານທີ່ເຂົາມີຄຳເວົ້າ ມີແຮງງານ ເຂົາໄປເປີດຕະຫຼາດໃຫ້ເບິດ ເຈົ້າກະເອົາທຶນໄປຊື້ຂອງແລ້ວໄປສົ່ງ ເຈົ້າກະໄດ້ຜົນປະໂຫຍດ. ເຂົາກະບໍລິຫານກະຊິບອກວ່າເຈົ້າໄດ້ເທົ່າໃດເທົ່າໃດ ແນ່ນອນໄດ້ຢູ່ແລ້ວກຳໄລ ເຂົາກະຈັດໄປ. ເຈົ້າມີເງິນໃນລົງທຶນນີ້ ແຕ່ວ່າເຈົ້າຕ້ອງມີແຮງທີ່ໄປສົ່ງຂອງນຳ ເພາະບໍລິສັດມີເງິນຄ່າໄປສົ່ງຂອງຕ່າງໆ ມັນມີໃຫ້ພ້ອມເດ້. ພາສໂກລາວເຮົາມີລະບົບ ມີໃຫ້ແບບລະອຽດ ຊຶ່ງທີ່ອື່ນບໍ່ມີ ຄິດກໍບໍ່ອອກແບບນັ້ນນະ ເພາະວ່າມັນເວົ້າເຖິງປະສົບການ ປະສົບການທີ່ເຮັດກັບຄົນເນາະ. ບໍ່ແມ່ນວ່າແຜນທຸລະກິດເຮົາບໍ່ໄດ້ເປັນແຜນໄລ່ລ່າ ບໍ່ໄດ້ເປັນແຜນທຸລະກິດໄລ່ລ່າສະມາຊິກລວຍ ລວຍ ລວຍ ບໍ່ມີໃຜລວຍທໍ່ເຮົາ ເຮົາບໍ່ໄດ້ຂາຍແຜນແນວນັ້ນ ເຮົາຂາຍການຄ້າຂາຍ ກຳໄລເຮົາໄດ້ຢູ່ແລ້ວທ່ານ. ຄັນຂາຍໄດ້ຂອງມັນກໍໄດ້ກຳໄລຢູ່ແລ້ວ ແຕ່ວ່າບັນຫາທຸລະກິດຜ່ານມາ ເຂົາຄືບໍ່ຄ່ອຍພາກັນຂາຍ ເພາະວ່າເຂົາບໍ່ເກັ່ງເລື່ອງສອນການຂາຍ ເຂົາມີແຕ່ໃຊ້ວິທີໄລ່ລ່າ ແລ້ວເອົາຄະແນນເປັນຕົວຕັ້ງໃນການແຜນການຕະຫຼາດນີ້ກໍວ່າກັນໄປຕາມແຜນ. ແຕ່ພາສໂກລາວບໍ່ແມ່ນ ຄວາມມັນເປັນທຸລະກິດຂາຍສົ່ງ ຂາຍຍ່ອຍ ແລະ ຂາຍຕົງ. ຂາຍຕົງໝາຍຄວາມວ່າເຮັດເອກະສານຈາກບໍລິສັດ ແລະ ຂໍຕາມອົງການຈັດຕັ້ງ ລົງໄປຂາຍຕົງເຖິງບ້ານ ແລ້ວກໍຈະສົ່ງປຸຍ ຈະສົ່ງສິນຄ້າຕ່າງໆ ສົ່ງ ຊື້ໜ້ອຍລາຄາສົ່ງ ຊື້ໜ້ອຍລາຄາຍ່ອຍ ຊື້ຫຼາຍລາຄາສົ່ງເນາະ ຊື້ຫຼາຍໄດ້ທ່ຽວພ້ອມ. ເຮົາມີກິດຈະກຳຕ່າງໆ ເພື່ອໜູນນຳພາໃຫ້ກັບທີມງານແຕ່ລະຄົນນີ້ ໃຫ້ເຂົາໄດ້ ປະສົບຄວາມສຳເລັດຈາກການຄ້າຂາຍຈິງໆ. ຊຶ່ງຖ້າຄົນບໍ່ຮຽນແມ່ນບໍ່ໄດ້ທ່ານເດີ ເພາະວ່າຂ້າພະເຈົ້າເປັນຄົນບໍ່ມັກສົ່ງເສີມແບບຄົນໃດບໍ່ມີຄວາມຮູ້ ມັນມີຄວາມສ່ຽງທ່ານ. ຖ້າເຮົາຊິລົງທຶນກັບສິ່ງທີ່ເຮົາບໍ່ມີຄວາມຮູ້ ບໍ່ຕ້ອງລົງທຶນດອກ ມັນບໍ່ມີຄວາມຈະເລີນດອກ ມັນມີແຕ່ຄວາມສ່ຽງທັງໝົດເລີຍ. ສະນັ້ນ ຂ້າພະເຈົ້າເນັ້ນວ່າ ຄັນເຮົາຢາກໄດ້ດີ ຢາກມີ ຢາກສຳເລັດ ເຮົາກໍຕ້ອງເປັນຄົນເກັ່ງ ແລະ ຕ້ອງເປັນຄົນເກັ່ງ ຕ້ອງຄົນມີຄວາມສາມາດ ແລະ ເປັນຄົນສະຫຼາດ. ສະນັ້ນ ການຊິສະຫຼາດ ເຮົາກໍຕ້ອງສຶກສາຫຼາຍໆ, ການຊິເກັ່ງ ຕ້ອງລົງມືທຳຫຼາຍໆ ແມ່ນບໍ່? ລົງມືທຳເລື້ອຍໆ ເຮັດເລື້ອຍໆ ເລື້ອຍໆ ເຮົາກໍເກັ່ງ ເຮົາກໍມີທັກສະ, ທັກສະເຮັດໃຫ້ເຮົາເປັນເງິນ, ຄວາມຮູ້ເຮັດໃຫ້ເຮົາເກີດຄວາມສະຫຼາດ ແກ້ໄຂບັນຫາຕ່າງໆໄດ້, ແຕ່ທັກສະນີ້ເຮັດແປງຄວາມຮູ້ທັງໝົດ, ຄຳເວົ້າທັງໝົດ, ການກະທຳທັງໝົດ, ຄວາມຄິດທັງໝົດ ໃຫ້ເປັນເງິນເຂົ້າກະເປົາໄດ້. ຈາກໃດ? ຈາກຄວາມສາມາດ ຄືຄວາມເກັ່ງ ແລະ ກະສະຫຼາດນີ້ເອງ. ໂຕນີ້ໃຫ້ເຂົ້າໃຈຈຸດນີ້. ສະນັ້ນ ກໍເລີຍບອກວ່າ ຄັນເຮົາຢາກສຳເລັດ ເຮົາຕ້ອງເກັ່ງ ແລະ ສະຫຼາດ. ສະນັ້ນ ປີ 2026 ທຸກທ່ານໝັ້ນໃຈເລີຍວ່າ ຂໍແຕ່ວ່າທ່ານໂຟກັສໄປທີ່ເຈົ້າຂອງຕ້ອງມີຄວາມຮູ້, ເຈົ້າຂອງຕ້ອງມີທັກສະ ຫຼືວ່າພວກເຮົາຕ້ອງສະຫຼາດ ແລະ ເກັ່ງຫັ້ນແຫຼະ. ຝຶກເຈົ້າຂອງໃຫ້ເປັນເກັ່ງ, ບໍ່ແມ່ນເກັ່ງໄປຕີສັດຕູໝູ່ມານເທົ່າດອກ. ສະຫຼາດ ແລະ ເກັ່ງໃນການຄ້າຂາຍນີ້ແຫຼະທ່ານ. ສະຫຼາດ ແລະ ເກັ່ງໃນການຄ້າຂາຍໃນລະບົບຂອງບໍລິສັດ, ໃນນະໂຍບາຍ, ໃນນິຕິກຳຂອງບໍລິສັດ, ໃນການຕະຫຼາດຂອງບໍລິສັດ. ແຄ່ນີ້ເອງ, ບໍ່ຕ້ອງໄປເກັ່ງຢ່າງອື່ນເນາະ. ຫຼັງຈາກສະຫຼາດ ແລະ ເກັ່ງແລ້ວ, ໂຟກັສໄປໃສຕໍ່? ໂຟກັສໄປທີ່ໂຄງສ້າງທີມຂອງເຮົາ. P125 ເຮົານີ້ມັນຄົບທີມຫຼືຍັງເນາະ? ອັນນີ້ຄືຂໍ້ສອງ. ແລະ ຂໍ້ສາມ, ອົງກອນຂອງເຮົານີ້ມີຄົນໃນສະມາຄົມນີ້ຄົບຕາມແຕ່ລະຂັ້ນຫຼືຍັງ? ໂຟກັສໄປທີ່ ໜຶ່ງ ໂຟກັສທີ່ຄວາມສະຫຼາດຄວາມເກັ່ງໃນການຄ້າຂາຍຂອງຕົວເອງ. ສອງ ໂຟກັສໄປທີ່ໂຄງສ້າງທີມຂອງ P125 ຄົບຫ້າຄົນຫຼືຍັງ? ສາມ ໂຟກັສໄປທີ່ອົງກອນຂອງເຮົາວ່າ ເຮົາມີຕຳແໜ່ງຂອງສະມາຄົມໃຕ້ລ່າງຄົບທຸກຕຳແໜ່ງແລ້ວຫຼືຍັງ? ມີ ຫຼືບໍ່ແມ່ນເຮົາເປັນເດ້, ເຮົາມີໃຕ້ລ່າງເຮົາຫຼືຍັງ? ເພາະວ່າທຸກທ່ານກ່ອນຊິມາເປັນຄະນະ CEO ໄດ້, ທ່ານກໍຕ້ອງຜ່ານການຮຽນ, ຜ່ານບໍລິສັດ, ຜ່ານຈາກການຝຶກອົບຮົມຈາກບໍລິສັດ, ຜ່ານຈາກໂຄງສ້າງມັນຕ້ອງຜ່ານ ແລະ ປະທານຄະນະບໍລິຫານແມ່ນຈະເຮັດວຽກກັບທ່ານ, ເຮັດວຽກກັບຄະນະ CEO P125 ທີ່ມີຂັ້ນມີຕອນທີ່ຄົບແລ້ວເນາະ. ຫຼັງຈາກນັ້ນແລ້ວ ລະບົບກໍຊິລັນ, ປະທານກັບຄະນະເຂົາຊິລົງໄປເຮັດວຽກຕາມໜ້າວຽກເຂົາ. ບໍລິສັດບໍ່ໄດ້ເຮັດຕາມຄຳເວົ້າຂອງເຈົ້າ, ບໍລິສັດບໍ່ເຮັດຕາມຄວາມຄິດຂອງເຈົ້າ, ແຕ່ບໍລິສັດຈະເຮັດຕາມໂຄງສ້າງຂອງບໍລິສັດທີ່ມີ. ວ່າທີ່ເຈົ້າເຮັດໂຄງສ້າງໃດ, ບໍລິສັດກໍເຮັດຕາມນັ້ນ. ຖ້າວ່າຢູ່ຊື່ໄປຄິດໃຫ້ບໍລິສັດ ໃຫ້ປະທານໄປຂາຍຂອງໃຫ້, ພາເອົາປຸ໋ຍໄປຫຼອກຂາຍ, ມັນບໍ່ແມ່ນວຽກຂ້ອຍເນາະ. ວ່າແຕ່ວ່າເຈົ້າບໍ່ຢາກຂາຍ ເຈົ້າກໍເຊົາ, ໃຫ້ຄົນອື່ນມາຂາຍ. ເຂົາບໍ່ໄດ້ວ່າຫຍັງເດ້, ຜູ້ໃດເຮັດໄດ້ກໍເຮັດ, ໃຜບໍ່ໄດ້ກໍເຊົາ. ເຂົາບໍ່ໄດ້ວ່າຫຍັງນະ ບໍລິສັດນະ, ຄວາມໝາຍນະ. ມີແຕ່ວ່າບໍລິສັດເຂົາຊິເຮັດເອງ, ເຂົາມີແນວທາງຊັດເຈນ. ຄົນທີ່ຈະເຮັດໃນນາມບໍລິສັດໄດ້ ເຈົ້າຕ້ອງຢູ່ພາຍໃຕ້ນິຕິກຳ ກໍຄືກົດໝາຍຂອງບໍລິສັດ ແລະ ຢູ່ພາຍໃຕ້ການຕະຫຼາດທີ່ບໍລິສັດວາງໄວ້ເທົ່ານັ້ນ. ຖ້າເຮັດນອກນັ້ນ ໃຜຊິເຮັດນຳເຈົ້າ? ຄະນະປະທານເຂົາຍັງຢືນຢັນແນວທາງ ແລະ ຖືກຕ້ອງຂອງເຂົາໄປ. ເຈົ້າເປັນໃຜມາລະຂັດປະທານ, ຂັດແນວທາງບໍລິສັດ, ຂັດຊ່ອງທາງເດີນ? ມີແຕ່ວ່າບໍ່ພໍໃຈໜີໄປຕາຍທີ່ໃດກໍໄປ. ຄັນເວົ້າພາສາບ້ານເຮົາຕົງໆ ບໍ່ຕ້ອງມາເສຍເວລາ, ເສຍເວລາທຳມາຫາກິນໄປເຮັດອັນອື່ນພຸ້ນ. ບໍ່ແມ່ນບໍ່ຍາກ, ບໍ່ແມ່ນບໍ່ມີໃຜມາສົນໃຈກັບເຈົ້ານະ. ເຮັດໄປ, ຄັນໂຕນີ້ມັນບໍ່ໂອເຄກໍບໍ່ຕ້ອງທຳນະ, ໜີແລ້ວກໍຈົບ. ໃຫ້ຄົນແຕ່ທີ່ເໝາະສົມ, ທີ່ເຂົາເຂົ້າໃຈເຈົ້າຂອງ, ເຂົ້າໃຈການຄ້າຂາຍ, ເຂົ້າໃຈວ່າເຂົາຕ້ອງວາງໂຄງສ້າງທີມ, ເຂົ້າໃຈວ່າເຂົາວາງໂຄງສ້າງອົງກອນ, ເຂົ້າໃຈວ່າສິນຄ້າ ຫຼື ທຸລະກິດມັນຈະຖືກຂາຍຜ່ານລະບົບສະມາຊິກ ແລ້ວມາຮຽນຮູ້ໃນແນວທາງບໍລິສັດ, ບໍລິສັດພາເຄື່ອນເປັນຂໍ້ ເປັນຂໍ້ ເປັນຂໍ້, ເຂົາກໍສາມາດປະສົບຄວາມສຳເລັດລ່ຳລວຍໄດ້. ສະນັ້ນ ທຸລະກິດເຄືອຂ່າຍ ຖ້າເຮົາບໍ່ມີຄວາມເປັນຜູ້ນຳ, ຖ້າເຮົາບໍ່ມີຄວາມເປັນແກນນຳ, ຖ້າເຮົາບໍ່ສາມາດບໍລິຫານຈັດການຄົນໄດ້, ຄວາມສຳເລັດຂອງທ່ານກໍບໍ່ມີທາງເກີດຂຶ້ນຈັກດີ້. ທ່ານຈື່ເດີທ່ານເດີ, ນີ້ຂ້າພະເຈົ້າຝາກໄວ້. ສະນັ້ນ ປີ 2026 ນີ້ເຮົາຊິລຸຍກັນ, ລຸຍກັນເບິດປີ ຕັ້ງແຕ່ຕົ້ນປີແລ້ວໄປ. ສະນັ້ນ ວັນທີ 21 ນີ້ ເຮົາກະມາປະຊຸມກັນ, ວາງແຜນກັນ, ອອກຕາລາງກັນ. ເດືອນທີ 1 2026 ສະປີດເບິດເດືອນ, ເດືອນທີ 2 ເບິດເດືອນເນາະ. ແຕ່ໜຶ່ງ ແຜນງານຂອງປີ 2026 ນີ້ແມ່ນເຮົາຊິມີທ່ຽວເບິດປີທ່ານເດີ. ສະນັ້ນ ເດືອນທີ 1 ນີ້ເຮົາມີທ່ຽວໃສແດ່? ເດືອນທີ 1 ເຮົາມີທ່ຽວທີ່ທະເລພັດທະຍາເນາະ. ເດືອນທີ 1 ເຮົາມີກິດຈະກຳທ່ຽວທະເລພັດທະຍາ. ເດືອນທີ 2 ເຮົາມີກິດຈະກຳທ່ອງທ່ຽວຈັງຫວັດຊຽງໃໝ່, ຂີ່ຍົນໄປຕັ້ງແຕ່ອຸບົນລາຊະທານີຝັ່ງໄທ ຂ້າມໄປເລີຍເນາະ, ຊຽງໃໝ່ປະເທດໄທເດີ ພາກເໜືອ. ເດືອນທີ 2. ເດືອນທີ 3 ເຮົາໄປລ່ອງເຮືອແມ່ນ້ຳເຈົ້າພະຍາ ແລ້ວກໍໄປທ່ຽວສວນສະໜຸກ ສວນສະຫຍາມທະເລກຸງເທບ. ອັນນີ້ເດືອນທີ 3. ດືອນທີ 4 ເຮົາມີກິດຈະກຳລ່ອງແພ. ເດືອນທີ 4 ກິດຈະກຳລ່ອງແພເຂື່ອນສິລິນທອນເດີ. ເຮົາຊິໄປ ເດືອນ 4 ມັນເລີ່ມຮ້ອນແລ້ວເດ້ ມັນເປັນເດືອນສົງການເນາະ. ເຮົາຊິພາລ່ອງແພ ລ່ອງແພປຶບ ເປັນງານກິດຈະກຳສົງການ. ສົງການນີ້ແມ່ນມີວົງດົນຕີຂອງເຮົາ ເພັດເມືອງລາວເທິງສິນນີ້ ເອົາໂຕະ 4 ຄູນ 4 ລົງເສບລົງຫຼິ້ນເລີຍທ່ານເດີ. ອັນນີ້ເດືອນທີ 4. ເດືອນທີ 5 ເຮົາຈະມີກິດຈະກຳ ເດືອນທີ 5 ຈະມີກິດຈະກຳກິນປູດູຢ່ຽວທ່ານເນາະ. ມີກິດຈະກຳກິນປູດູຢ່ຽວຢູ່ທີ່ຈັນທະບູລີ. ເດືອນທີ 5 ທ່ານເນາະ ເດືອນທີ 5. ເດືອນທີ 6 7 8 ກໍຊິມີໄປເລື້ອຍໆ ເລື້ອຍໆ ເລື້ອຍໆ ທ່ານເນາະ. ສ່ວນອີສານເໜືອອີສານໃຕ້ກໍມີສະຫຼັບກັນໄປເລື້ອຍໆ ເລື້ອຍໆ ເລື້ອຍໆ. ສະນັ້ນເຮົາມີກິດຈະກຳແບບນີ້ໄປຕະຫຼອດ ຕະຫຼອດ ຕະຫຼອດ. ນີ້ຄືປີ 2026. ສະນັ້ນຢ່າລືມວ່ານະໂຍບາຍຂອງເຮົາ ເຮົາຂັບເຄື່ອນເຕັມທີ່ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ສະຫຼຸບຈົບຄົບໃນລະບົບດຽວ. ສ່ວນລະບົບໂຮງຮຽນຈັດປົກກະຕິ ເພື່ອຫຍັງ? ເພື່ອສອນວິທີການທຳງານ. ທຳງານຄືຂັບເຄື່ອນແຜນຍຸດທະສາດ, ແຜນຄົນສ້າງຈັ່ງໃດ, ແຜນງານສ້າງຈັ່ງໃດ, ແຜນເງິນເຂົ້າກະເປົາສ້າງຈັ່ງໃດ. ມັນກໍມີໂຮງຮຽນສອນແຕ່ລະຂັ້ນ ແຕ່ລະຂັ້ນ ເພື່ອປັ້ນແຕ່ລະກຸ່ມຄົນຈາກຄົນທຳມະດາໃຫ້ມາກາຍເປັນຜູ້ນຳໃນທຸລະກິດ, ຈາກຜູ້ນຳທຸລະກິດໃຫ້ກາຍເປັນຜູ້ບໍລິຫານ ແມ່ນບໍ່? ມັນມີຂໍ້ໆໄປ. ສະນັ້ນຢ່າອອກຈາກແນວທາງເນາະ. ແຕ່ຢາກເຮັດວຽກກັບລະບົບບໍລິສັດເຮົາ ຊັດເຈນກັບລະບົບຢ່າງດຽວ, ໂຟກັສມັນເຕັມທີ່. ຂ້າພະເຈົ້າໃນນາມປະທານບໍລິສັດກະຊິໃຊ້ລະບົບ ໃຊ້ໂຄງສ້າງບໍລິສັດໃນການພາທ່ານເຮັດທຸລະກິດເນາະ. ຖ້າທ່ານເດີນຕົວນີ້ໄດ້ ຄວາມສຳເລັດເປັນຂອງທ່ານຢ່າງແນ່ນອນເນາະ. ທ້າຍສຸດ ສຸດທ້າຍກະຂໍໃຫ້ທຸກທ່ານເນາະ ມີຄວາມສຸກ ມີຄວາມສຳເລັດ, ຢ່າອອກຈາກນອກທາງແນວທາງເນາະ ແລະ ທຸກທ່ານຊິປະສົບຄວາມສຳເລັດດັ່ງຄາດໝາຍ. ສຳລັບຄລິບນີ້ ຂ້າພະເຈົ້າ ທົງໄຊ ປີສາດ ເພັດເມືອງລາວ ຂໍກ່າວຄຳວ່າ ສະບາຍດີທ່ານ.